ສຳລັບນັກສຶກສາໃນສາມຫ້ອງນີ້ເນາະ ກຣຸບນີ້ແມ່ນ ຊົ່ວໂມງນີ້ແມ່ນອາຈານຈະໄດ້ສອນວິຊາຄອມພິວເຕີພື້ນຖານ ເປັນເລັກເຈີເນາະ ຮ່ວມກັນ ແລະ ອາຈານຮັບຜິດຊອບຫ້ອງແລັບນີ້ ຈະຮັບຜິດຊອບແຕ່ຫ້ອງດຽວ ນັ້ນກໍຄືຫ້ອງອັນນ່າ ເຮັດອັນນ່າ MA ເນາະ MA ຫ້ອງດຽວ. ສ່ວນວ່າ ST ກັບ MAEB ນີ້ຈະມີອາຈານອື່ນຊ່ວຍເນາະ ຊ່ວຍແລັບ ອາດຈະເປັນອາຈານປານທອງບໍ ທີ່ນັກສຶກສາຈະເຫັນຢູ່ຕາຕະລາງຫັ້ນເນາະ. ເພິ່ນອາດຈະມາອັນນ່າ ສອນແລັບເຮົາເນາະ ຫຼືວ່າໄດ້ຮຽນແລ້ວວະ ວິຊາແລັບຄອມພິວເຕີນີ້ ຫຼືວ່າຍັງ? ແມ່ນ ວ່າ ຫ້ອງອາຈານມື້ນີ້ໄດ້ນຳສະເໜີໄປແລ້ວເດ້ ອັນນ່າ ຄະນິດສາດສົດນີ້ນະ ແຕ່ແລັບມື້ນີ້ກໍອະທິບາຍຫຼາຍຢ່າງຢູ່ເນາະ. ກໍຊິມີແຕ່ເທົ່ານີ້ແຫຼະເນາະ ມາມື້ນີ້ເນາະ 32 ຄົນ ລວມກັບອາຈານເປັນ 30. ພວກນ້ອງໄດ້ຍິນສຽງອາຈານຊັດເຈນບໍ່? ໂດຍ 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 ຊັດເຈນອາຈານ. ໂອເຄ ດີຫຼາຍ. ມື້ປະຖົມນິເທດນັ້ນ ອາຈານກໍໄດ້ນຳສະເໜີຊື່ ແລະ ນາມສະກຸນແລ້ວເນາະ ແມ່ນບໍ່? ນັກສຶກສາໄດ້ຕິດຕາມແລ້ວເນາະ. ເມື່ອກີ້ອາຈານກໍນຳສະເໜີຢູ່ຫ້ອງ MA ແລ້ວເນາະ. ຖ້ານັກສຶກສາຜູ້ໃດໄດ້ມາ ເຂົ້າມາຟັງກ່ຽວກັບການປະຖົມນິເທດໃນມື້ນັ້ນ ກໍຊິຮູ້ແລ້ວວ່າ ໂອ້ ອາຈານຊື່ຈັ່ງໃດເນາະ ແລ້ວກໍໄດ້ອະທິບາຍໄປ ຫຼືບາງຄົນຍັງບໍ່ທັນຮູ້ຈັກ ອາດຈະມາໃໝ່ເນາະ. ໂອເຄ ທະຍອຍເຂົ້າມາແລ້ວ ລໍຖ້າອີກໜ້ອຍໜຶ່ງ. ຢູ່ນີ້ມີແຕ່ນັກສຶກສາ ສ່ວນຫຼາຍຄະນິດສາດເປີດກ້ອງເຫັນ ອັນນ່າ ນັກສຶກສາພາກສ່ວນອື່ນກໍເປີດຄືກັນ ແຕ່ວ່າເນັດຊ້າແມ່ນບໍ່? ແມ່ນອາຈານ. ສຸດສັບປະດາ ເອົາເນາະ ອ່ານຊື່ໄປ ເນັດເຕັມໄປເຕັມມາຢູ່. ເປັນຈັ່ງໃດ ນັກສຶກສາແຕ່ລະຄົນທີ່ໄດ້ເຂົ້າມາສັງກັດເນາະ ເປັນລູກສິດ ຫຼືວ່າເປັນນັກສຶກສາຢູ່ທີ່ພາກວິຊາຄະນິດສາດ ແລະ ສະຖິຕິ ມີຄວາມຍິນດີບໍ່? ມີຄວາມແບບວ່າພາກພູມໃຈບໍ່? ຫຼືວ່າເຂົ້າມາຮຽນຊື່ໆ? ເຂົ້າມາດ້ວຍຄວາມຕັ້ງອົກຕັ້ງໃຈແມ່ນບໍ່? ແມ່ນບໍ່? ສົມເຊີຍເດີທີ່ວ່າຕັດສິນໃຈເຂົ້າມາຮຽນເນາະ ວ່າມີນັກສຶກສາຫຼາຍ ກໍຄືແຕ່ລະປີແມ່ນນັກສຶກສາສາຂາ MAEB ເນາະ ຄະນິດສາດສຳລັບເສດຖະສາດ ແລະ ບໍລິຫານທຸລະກິດນີ້ ແລ້ວກໍຮອງລົງມາກໍຈະແມ່ນນັກສຶກສາສະຖິຕິເນາະ. ອັນທີ່ນ້ອຍກວ່າໝູ່ແມ່ນນັກສຶກສາຄະນິດສາດເນາະ ຄະນິດສາດສົດ. ໂອເຄ ກ່ອນຈະເຂົ້າບົດຮຽນເນາະ ຈະເຂົ້າບົດຮຽນນີ້ ອາຈານຂໍແນະນຳໜ້ອຍໜຶ່ງເນາະ ສຳລັບນັກສຶກສາໃນສົກຮຽນ 2021-2022 ນີ້ເນາະ. ສຳລັບວິຊາອາຈານນີ້ແມ່ນ ໃນເທີມນີ້ແມ່ນຈະໄດ້ສອນກ່ຽວກັບຄອມພິວເຕີພື້ນຖານ ໃຫ້ແກ່ນັກສຶກສາທັງສາມກຸ່ມ. ສະນັ້ນເມື່ອເຮົາມາຮຽນນຳກັນຫຼາຍໆແບບນີ້ເນາະ ພາກຮຽນອອນລາຍນີ້ ເຮົາກໍຈະຢູ່ຄົນລະຈອກຄົນລະແຈ ຢູ່ຄົນລະມຸມ ຄົນລະທີ່ ຄົນລະແດນເນາະ ກໍຖືວ່າຮັກສາໄລຍະຫ່າງໄດ້ດີ ແມ່ນບໍ່ເນາະ? ເພາະຮຽນຢູ່ຄົນລະບ່ອນ. ແຕ່ວ່າມັນກໍດີຢ່າງເສຍຢ່າງເນາະ ດີຢ່າງເສຍຢ່າງ. ອັນດີນີ້ກໍຄືທີ່ອາຈານໄດ້ເວົ້າໄປວ່າ ໜຶ່ງ ຮັກສາໄລຍະຫ່າງໄດ້ດີ, ສອງ ເຮົາສາມາດຮຽນໄດ້ທຸກທີ່ ທຸກບ່ອນທີ່ມີອິນເຕີເນັດຊັບພອດໃຫ້ເຮົານະ ມີອິນເຕີເນັດຢູ່ໃນໂທລະສັບ ຫຼືຢູ່ໃນອັນ ໄວຟາຍຢູ່ໃນບ້ານນະ ເຮົາສາມາດໃຊ້ສື່ອິເລັກໂຕຣນິກຕ່າງໆນີ້ເຂົ້າເຖິງ ນັ້ນກໍຄືໂທລະ ສັບມືຖືເນາະ ພວກສະມາດໂຟນ ຫຼືວ່າອາດຈະເປັນໂນ້ດບຸກເນາະ ໂນ້ດບຸກເອົາມາໃຊ້ໃນການຮຽນ. ສະນັ້ນນີ້ ອັນຂໍ້ເສຍນີ້ກໍຄື ນັກສຶກສານີ້ເນາະ ເວລາເຂົ້າມານີ້ ເຂົ້າມາຢູ່ບາງຄັ້ງ ແຕ່ວ່າເວລາເຂົ້າມາແລ້ວ ມັນເວລາປິດກ້ອງປິດໄມນະ ກໍທາງຄູອາຈານສອນເຂົາເຈົ້າກໍບໍ່ຮູ້ວ່ານັກສຶກສາເຮັດຫຍັງຢູ່ເນາະ ແລະ ບໍ່ຮູ້ວ່ານັກສຶກສາໄດ້ຈົດກ່າຍບໍ່ເນາະ ເຂົາເຈົ້າກໍບໍ່ຮູ້ນຳ. ຖ້າວ່ານັກສຶກສາມີຄວາມຕັ້ງໃຈ ແບບວ່າເຂົ້າມາແລ້ວ ມັນຕ້ອງມີບິກ ມີປາກກາ ມີເຈ້ຍ ມີສອບເນາະ ອຸປະກອນການຮຽນການສຶກສາ ເຂົ້າມາພຽບພ້ອມ ເພື່ອວ່າຫຍັງ? ເພື່ອວ່າຈົດກ່າຍສິ່ງທີ່ສຳຄັນ ບັນທຶກໄວ້ເນາະ ຈະເຮັດເປັນວິຊາໃດກໍຕາມ ວິຊາຄະນິດສາດເນາະ ກໍເປັນການດີ ຫຼືວ່າວິຊາອື່ນໆ ໂດຍສະເພາະເຮົາຈະໄດ້ຮຽນກ່ຽວກັບພວກຄິດໄລ່ເນາະ ຄິດໄລ່. ສະນັ້ນການຮຽນຄິດໄລ່ນີ້ ເຮົາບໍ່ແມ່ນວ່າເຮົາຈະຈື່ແບບນົກແກ້ວ ແບບເລົ່າເອົາ ບໍ່ແມ່ນເນາະ ເຮົາຈະຕ້ອງຈື່ການຄິດໄລ່ດ້ວຍ ເອີ້ນວ່າຈື່ແບບດ້ວຍການຄິດເນາະ ການຜ່ານການຂີດຂຽນເນາະ ຂີດຂຽນ ແລ້ວກໍມີ ເອີ້ນວ່າການບັນທຶກຈົດກ່າຍຫັ້ນແຫຼະເນາະ. ເພາະເຮົາຟັງຊື່ໆນີ້ ມັນກໍຍາກຢູ່ບ່ອນວ່າ ບາງເທື່ອເຮົາເວົ້າ ອາຈານເວົ້າໄປແລ້ວ ມັນເອົາຄືນບໍ່ທັນຫັ້ນນະ ຄືວ່າເຮົາບໍ່ໄດ້ຈົດກ່າຍໄວ້ ໃນຂໍ້ເສຍມັນຢູ່ບ່ອນນີ້. ແລະ ອີກອັນໜຶ່ງເນາະ ອາຈານຈະຂໍຍົກຕົວຢ່າງກ່ຽວກັບນັກສຶກສາທີ່ມາຮຽນນຳກັນສາມກຸ່ມແບບນີ້. ຖ້ານັກສຶກສາມາຮຽນແບບເຊິ່ງໜ້ານຳກັນນີ້ນະເນາະ ໄລຍະຕໍ່ໄປຖ້າເພິ່ນເປີດໂອກາດ ດຽວນີ້ນີ້ຄະນະວິທະຍາສາດທຳມະສາດເຮົານີ້ແມ່ນກຳລັງຢູ່ໃນຂັ້ນຕອນປະເມີນວ່າ ຢູ່ໃນເກນເພິ່ນບໍ່ວ່າສາມາດເຂົ້າມາ ເອີ້ນວ່າໃຫ້ນັກສຶກສາທຸກໆຄົນເນາະ ເຂົ້າມາຮຽນແບບ face to face ແບບເຊິ່ງໜ້າ. ສະນັ້ນເມື່ອເຮົາເຂົ້າມາແລ້ວເນາະ ຈະໄດ້ຮຽນກ່ຽວກັບຢູ່ຫ້ອງເລັກເຈີໃຫຍ່ ຫ້ອງເລັກເຈີໃຫຍ່. ແລະ ທີ່ຜ່ານມານີ້ອາຈານເຄີຍສັງເກດເນາະ ຫຼືວ່າຫຼາຍອາຈານກໍສັງເກດຢູ່ວ່າ ອັນນີ້ຜ່ານມາເດີພວກນ້ອງເດີ ເປັນບົດຮຽນເລົ່າໃຫ້ພວກນ້ອງຟັງ ວ່ານັກສຶກສາສ່ວນຫຼາຍແລ້ວເນາະ ທີ່ຜ່ານມານີ້ ເຫັນລຸ້ນມື້ກີ້ນີ້ເນາະ ສົກຮຽນ 2019 2020 ພວກນ້ອງແມ່ນ 2020 2021 ເນາະ 2022 ແມ່ນບໍ່? ລຸ້ນມື້ກີ້ນີ້ແຫຼະ ຖ້າພວກນ້ອງແຫຼະ ກ່ອນພວກນ້ອງປີໜຶ່ງ. ລຸ້ນນີ້ນີ້ ອາຈານສັງເກດເຫັນເນາະ ກໍໄດ້ເອີ້ນວ່າກ່າວເຕືອນຫຼາຍຫຼາຍຢ່າງ ໂດຍສະເພາະນັກສຶກສາຢູ່ໃນຂະແໜງສາຂາ MAEB ເນື່ອງຈາກວ່າເຂົາເຈົ້າມີຫຼາຍຄົນ 30 ກວ່າຄົນ ກໍມາຮຽນປົນກັບນັກສຶກສາສະຖິຕິ ມີປະມານ ນັກສຶກສາສະຖິຕິຕອນນັ້ນມີປະມານ 30 MAEB ນີ້ກໍຫຼາຍ ຫຼາຍກວ່າໝູ່ ຄະນິດສາດນີ້ກໍຈະປະມານ 20 ຄົນ ລວມກັນແລ້ວກໍບໍ່ເກີນ 100 ດອກ ແຕ່ວ່າມັນກໍຈຳນວນຫຼາຍ. ນັກສຶກສາ MAEB ນີ້ຄ່ອນຂ້າງ ໜຶ່ງມາຂາດຫຼາຍເນາະ ອາຈານສັງເກດເຫັນຜ່ານມາຂາດຫຼາຍ. ສອງມາແລ້ວ ຂຶ້ນມາຫ້ອງແລ້ວ ບໍ່ຕັ້ງໃຈຟັງ ໝາຍຄວາມວ່າເຂົ້າມາແລ້ວຈະແບບລົມກັນຫຼາຍເນາະ ທີ່ຜ່ານມາເດ້. ສະນັ້ນຄູອາຈານຫຼາຍທ່ານຫຼາຍຄົນນີ້ ເວລາເພິ່ນໄປສອນເລັກເຈີ ເພິ່ນຈະລາຍງານຄູປະຈຳຫ້ອງ ຄູປະຈຳຫ້ອງກໍລາຍງານຕໍ່ພາກວິຊາ. ສະນັ້ນອາຈານຄິດວ່ານັກສຶກສາເຮົາເທີມນີ້ ເມື່ອຮຽນ ເມື່ອມີໂອກາດໄດ້ໄປຮຽນແບບເຊິ່ງໜ້າ ແບບເຊິ່ງໜ້ານະ ໃຫ້ຄວນຄິດວ່າ ໂອ້ ເຮົາຈະຮຽນແບບໃດໃຫ້ມັນເຂົ້າໃຈນະ ບໍ່ແມ່ນເຮົາຈະໄປລົມກັນຫັ້ນນະ ຢາກໃຫ້ຮຽນແບບວ່າເອົາຈິງເອົາຈັງ ແລ້ວກໍບໍ່ຢາກໃຫ້ຂາດຫຼາຍນະ ເພາະການຂາດຮຽນຫຼາຍມັນມີຜົນຕໍ່ຄະແນນຂຶ້ນຫ້ອງ ມີຜົນຕໍ່ຄະແນນກວດກາເນາະ. ດັ່ງນັ້ນ ຂໍ້ສັງເກດທີ່ຜ່ານມາເປັນຈັ່ງຊັ້ນເນາະ ແຕ່ວ່ານັກສຶກສາຈຳນວນໜຶ່ງເຂົາເຈົ້າກໍ MAB ກໍມີຄວາມຕັ້ງໃຈ ແຕ່ມີສ່ວນໜຶ່ງທີ່ວ່າມັກ ຄືອາຈານເວົ້າເນາະ ຂາດຫຼາຍກໍຂາດຫຼາຍ ມາແລ້ວກໍລົມກັນ ບໍ່ຢາກໃຫ້ມີປາກົດການແບບນີ້ເນາະ ນີ້ເນາະ. ແຕ່ວ່າດຽວນີ້ເຮົາຍັງຮຽນອອນລາຍແບບນີ້ຢູ່ນີ້ ຄົນລະຈອກຄົນລະແຈແບບນີ້ນະ ອາດຈະບໍ່ໄດ້ມີການສົນທະນານະ ນັກສຶກສາກໍຍັງບໍ່ທັນເຫັນກັນ ບໍ່ທັນລຶ້ງເຄີຍກັນຊ້ຳແມ່ນບໍ່ເນາະ ເພາະວ່າຢູ່ຄົນລະບ່ອນເດ້ເນາະ. ບັດນີ້ເນາະ ສຳລັບການອ່ານຊື່ນີ້ ຢູ່ໃນຈຳນວນຫຼາຍນີ້ ຖ້າໄປອ່ານໝົດທຸກຄົນນີ້ ອາຈານຄິດວ່າມັນກໍຊິເສຍເວລາເນາະ ມີແຕ່ເວລາເລັກເຈີນີ້ ອາຈານກໍຊິເບິ່ງຈຳນວນເຂົ້າມາຮ່ວມເນາະ ເພາະວ່າມັນຈະມີຢູ່ໃນລາຍການທີ່ນັກສຶກສາເຂົ້າມາໃນລິ້ງ ແຕ່ວ່າຜູ້ໃດເຂົ້າຮ່ວມ ຜູ້ໃດເຂົ້າຮ່ວມຈັກຄັ້ງ ນັກສຶກສານີ້ຮູ້ຈັກກ່ຽວກັບການນຳໃຊ້ Microsoft Word ເນາະ. ຕໍ່ມາກໍຈະມີການນຳໃຊ້ Microsoft Excel ແລະ ອັນສຸດທ້າຍກໍຈະແມ່ນເວົ້າເຖິງ Microsoft PowerPoint ຫັ້ນເນາະ ເພາະວ່ານັກສຶກສາທຸກຄົນຈຳເປັນຕ້ອງໄດ້ຮຽນ ເພາະວ່າເວລາເຮົາຂຽນບົດລາຍງານຕ່າງໆ ຈະມີການນຳສະເໜີເນາະ. ເວລາເຮົາຮຽນວິຊາສຳມະນານີ້ ນັກສຶກສາຕ້ອງໄດ້ສະຫຼຸບບົດຮຽນເນາະ ແລ້ວກໍມີການ ເອີ້ນວ່າ ນຳເອົາບົດລາຍງານ ບົດວຽກບ້ານທີ່ຄູອາຈານເຂົາເຈົ້າອາດຈະໃຫ້ດອກວ່າ ເວລາຮຽນສຳມະນາແລ້ວອາດຈະສະຫຼຸບ ແລ້ວກໍຂຶ້ນໄປລາຍງານຢູ່ເວທີເນາະ ນັກສຶກສາທຸກຄົນຕ້ອງໄດ້ຂຶ້ນໄປ. ສະນັ້ນເຮົາຈະເນັ້ນໜັກຢູ່ສາມຈຸດນີ້ ແລະ ຕໍ່ໄປນີ້ອາຈານຂໍແຊສະກຣີນເນາະ ແລະ ສຳລັບບົດຮຽນນີ້ອາຈານຊິຄອນເວີດເປັນ PDF ແລ້ວຈະສົ່ງໃຫ້ນັກສຶກສາຕາມຫຼັງເນາະ ໃຫ້ພວກນ້ອງເບິ່ງໄປຕາມສະໄລກ່ອນ ແລ້ວອາຈານຊິສົ່ງໃຫ້ຕາມຫຼັງເດີ. ດຽວນີ້ເຮົາຍັງບໍ່ທັນມີບົດຮຽນເທື່ອແມ່ນບໍ່? ຍັງເນາະ ມີແຕ່ພວກນ້ອງຈະເບິ່ງໄປ ອາຈານຈະສາທິດໄປພ້ອມເລີຍເນາະ ສາທິດໄປພ້ອມເລີຍ. ອາຈານເຊື່ອໝັ້ນວ່ານັກສຶກສາທີ່ມາຮຽນຢູ່ໃນກຸ່ມ ໃນກຸ່ມນີ້ເນາະ ສາມຫ້ອງນີ້ ນັກສຶກສາແຕ່ລະຄົນນີ້ຢ່າງໜ້ອຍກໍຕ້ອງໄດ້ຜ່ານ ຫຼືວ່າໄດ້ເຄີຍໃຊ້ຄອມພິວເຕີມາແລ້ວເນາະ ຄອມພິວເຕີໂນ້ດບຸກ ຫຼືວ່າອາດຈະເປັນຕັ້ງໂຕະ. ໃຊ້ແລ້ວບໍ່ເກັ່ງນະ. ຮະ ໃຊ້ຢູ່ແຕ່ຫາກບໍ່ເກັ່ງແມ່ນບໍ່? ພໍສຳຜັດໄດ້ເນາະ ແຕ່ວ່າເມື່ອມາເຖິງຕົວຈິງແລ້ວ ເວລາເຂົ້າຫ້ອງແລັບຕ່າງໆ ຖ້າເຮົາມີໂອກາດໄດ້ມາຮຽນແບບເຊິ່ງໜ້າເນາະ ຫຼັງຈາກຮຽນເລັກເຈີໄປແລ້ວ ຊົ່ວໂມງຕໍ່ໄປອາດຈະເປັນແພຣັກຕິກ ເອີ້ນວ່າເຂົ້າໄປພິມຕົວຈິງເນາະ ເຂົ້າໄປນຳໃຊ້ຕົວຈິງເລີຍ ຈະມີບົດທົດສອບໃຫ້ນັກສຶກສາໄດ້ພິມ ໄດ້ທົດສອບໄປເທື່ອລະບົດ ເທື່ອລະບົດ. ສະນັ້ນອາຈານຂໍແຊສະກຣີນກ່ອນເນາະ ຄືຊິມາຄົບແລ້ວ ດຽວນີ້ມີ 40 ຄົນ 41 ລວມກັບອາຈານ. ອາຈານຈະໃສ່ສະໄລໂຊເນາະ ສະໄລໂຊຂຶ້ນມາ ມັນເຫັນສະໄລໃຫຍ່ໆຂຶ້ນເນາະ. ອາຈານຈະເລີ່ມຈາກບົດນີ້ເນາະ ບົດທີ 4 ນີ້ ໝາຍຄວາມວ່າແມ່ນຄວາມຮູ້ພື້ນຖານ ຫຼືວ່າຄວາມຮູ້ເບື້ອງຕົ້ນກ່ຽວກັບ Microsoft Word ນີ້. ເອົານັກສຶກສາເຂົ້າກ່ອນ. ຫຼັກສູດທີ່ເຮົາໃຊ້ກັນປັດຈຸບັນນີ້ ໝາຍຄວາມວ່າມັນຈະຮ່ວມກັບພວກຄອມພິວເຕີເນາະ. ຄອມພິວເຕີນີ້ເຂົາເຈົ້າຈະຮຽນຫຼາຍບົດກວ່າເຮົາ, ເຂົາເຈົ້າຈະລົງເລິກບັນດາຊອບແວ ຮາດແວຕ່າງໆເນາະ ພວກນີ້ນະ. ພວກຄອມພິວເຕີນີ້ ເຮົານີ້ຈະນຳໃຊ້ເນາະ ກໍຈະມີແຕ່ວ່າຄັດຈ້ອນ ແລ້ວກໍຕັດຮອນອອກມາ. ນີ້ຊື່ອາຈານນີ້ຮູ້ເລີຍເນາະ, ພວກນ້ອງເຫັນແລ້ວບໍ່ ຊື່ອາຈານ? ອັນນີ້ເອີ້ນວ່າຊື່ນາມສະກຸນເນາະ ອາຈານ ສອນໄຊ ຊົງວິໄລ ຢູ່ພາກວິຊາຄະນິດສາດ ແລະ ສະຖິຕິ ຄະນະວິທະຍາສາດທຳມະຊາດເນາະ ມະຫາວິທະຍາໄລແຫ່ງຊາດນີ້. ໂທລະສັບອາຈານນີ້ເບີນີ້ເນາະ ສອງສີ່ໂຕ 0456 ໃຊ້ທາງ WhatsApp ເວລານັກສຶກສາສົ່ງວຽກບ້ານບໍ ຫຼືວ່າຢາກປຶກສາເລື່ອງບົດຮຽນໃດກໍເຊີນແຊັດມາເບີນີ້ເລີຍເນາະ. ອາຈານຈະອະທິບາຍໄປເທື່ອລະສະໄລເນາະ, ນັກສຶກສາກໍພະຍາຍາມ ເພາະວ່າເວລາອາຈານສະໄລໂຊຂຶ້ນມາແບບນີ້ ຈະບໍ່ໄດ້ເຫັນໜ້ານັກສຶກສາ, ແຕ່ນັກສຶກສາຈະເຫັນອາຈານ ເພາະວ່າອາຈານບໍ່ໄດ້ປິດກ້ອງເນາະ. ແມ່ນບໍ່? ພວກນ້ອງເຫັນບໍ່? ອາຈານກຳລັງເວົ້ານີ້ ເຫັນແມ່ນບໍ່? ເຫັນ. ໂອເຄ ຫຼືວ່າໃຫ້ອາຈານປິດກ້ອງ ບໍ່ປິດໄມ ມັນກໍມີສ່ວນແບບວ່າເຮົາເປີດກ້ອງແລ້ວ ເນັດມັນ ເພາະວ່າເວລາເຮົາເປີດຂຶ້ນມາ ມັນເປັນຮູບເນາະ ເຄື່ອນໄຫວ ມັນອາດຈະເຮັດໃຫ້ເນັດສະດຸດກໍມີ. ປິດກໍໄດ້ບໍ່ ຫຼືວ່າບໍ່ປິດ? ບໍ່ປິດກໍໄດ້ບໍ່? ແນວໃດກໍໄດ້ຈ້ະ. ໂອເຄນະ ບໍ່ປິດກໍໄດ້ເນາະ, ນັກສຶກສາກໍຕິດຕາມ ນັກສຶກສາກໍບໍ່ໄດ້ປິດກ້ອງ. ໂອເຄ ດີຫຼາຍ. ປິດກໍໄດ້ຈ້ະ. ຮະ? ປິດກໍໄດ້. ບໍ່ປິດແຫຼະ ເພາະຢາກໃຫ້ນັກສຶກສາຮູ້ເນາະວ່າ ເຫັນພ້ອມ. ໂອເຄ ເວົ້າເລື່ອງອັນທີໜຶ່ງກ່ອນເນາະ introduction ກ່ອນ. ໝາຍຄວາມວ່າ ບົດທີ 4 ນະ ຈະເວົ້າເຖິງຄວາມຮູ້ພື້ນຖານກ່ຽວກັບການນຳໃຊ້ໂປຣແກຣມ Microsoft Word. ແລ້ວຢູ່ໃນຫຼັກສູດໂຕນີ້ເນາະ ແມ່ນເຂົາເຈົ້າໄດ້ສ້າງຂຶ້ນມາແຕ່ປີ ຫຼາຍໆປີແລ້ວເນາະ, ເພາະວ່າ Microsoft Word ທີ່ນຳມາໃຊ້ຢູ່ໃນທີ່ນີ້ ມັນສ່ວນຫຼາຍມັນຈະເປັນເວີຊັນເກົ່າເນາະ, ກໍເລີຍວ່າຍັງບໍ່ທັນໄດ້ປັບປຸງຫຼັກສູດຂຶ້ນມາ. ຄັນໄດ້ປັບປຸງຫຼັກສູດຂຶ້ນມານີ້ ໃນການ ເອີ້ນວ່າ ອີ້ນວ່າ Microsoft Word ນີ້ເປັນໂປຣແກຣມອັນໜຶ່ງທີ່ນິຍົມກັນເນາະ ນິຍົມກັນຫຼາຍໃນວຽກງານດ້ານເອກະສານ. ແນ່ນອນແລ້ວ ເຮົາເຫັນຢູ່ໃນປັດຈຸບັນ ການພິມຂໍ້ມູນຂ່າວສານຕ່າງໆເນາະ ອາດຈະເປັນພິມໃບຄຳຮ້ອງ, ໃບສະເໜີ, ໜັງສືນຳສົ່ງຕ່າງໆນີ້ ມັນຈະໃຊ້ Microsoft Word ເນາະ ເປັນສ່ວນໃຫຍ່ວ່າຊັ້ນຊະ ທາງດ້ານເອກະສານ ມັນຫຼາຍຢ່າງວ່າຊັ້ນຊະ. ໃນປັດຈຸບັນນີ້ເນາະ ການສ້າງເອກະສານມັນກໍມີຫຼາຍໂປຣແກຣມ ແຕ່ວ່າເຂົາເຈົ້າມັກນິຍົມໃຊ້ກໍຄື Microsoft Word ຂຽນຫຍໍ້ເນາະພວກນ້ອງເນາະ ຂຽນຫຍໍ້ນີ້ Microsoft Office Word ເຂົາຈະຂຽນຫຍໍ້ເປັນ MS ນ້ອຍ ແລ້ວກໍ Word ແບບນີ້ເນາະ. ຖ້ານັກສຶກສາຄ່ອຍໆຈົດໄປເທື່ອລະບັນທັດ ກໍຈົດຄຳເວົ້າທີ່ສຳຄັນເນາະ. MS ນ້ອຍນີ້ ແລ້ວກໍ Word ອັນນີ້ເອີ້ນວ່າໝາຍເຖິງ Microsoft Office Word ຂຽນຫຍໍ້. ບາງເທື່ອເຮົາຈະເຫັນຢູ່ໃນອັນນ່າ ໄຟລ໌ເນາະ ໄຟລ໌ Word ໄຟລ໌ຫຍັງ ຈະເຫັນແຕ່ອັນນ່າ Word ອັນນີ້ເນາະ WORD ເຂົ້າໄປ. ບາງເທື່ອຢູ່ໃນບາງອັນນ່າ Office ມັນຈະເຫັນ W ຕົວດຽວໃຫຍ່ໆນະ ໃຫຍ່ແບບນີ້. ໂຕນີ້ເຂົາເຈົ້າເອີ້ນວ່າຈະນຳໃຊ້ເຂົ້າມາຊ່ວຍເນາະ ມັນໃນການພິມເອກະສານ ມັນມີຄວາມສາມາດເນາະ ໃຫ້ເຮົາເລືອກໃຊ້ເນາະ ບໍ່ວ່າຈະເປັນທາງດ້ານເອກະສານໃໝ່ ຫຼືວ່າເອກະສານທີ່ບັນທຶກເອົາໄວ້ໃນແຕ່ກ່ອນ ເຮົາກໍສາມາດຄົ້ນມາເນາະ. ບັດນີ້ນີ້ ການເປີດເອກະສານອອກມານີ້ ບາງເທື່ອນີ້ເປີດເອກະສານນີ້ ບາງເທື່ອເຮົາພິມເອກະສານໄປໄດ້ໜ້ອຍໜຶ່ງເນາະ ແຕ່ວ່າເອກະສານເຮົາຍັງບໍ່ທັນແລ້ວ ເຮົາກໍສາມາດເຊບເປັນໄຟລ໌ໄວ້ ແລ້ວເຮົາສາມາດຄົ້ນຂຶ້ນມາ ແລ້ວກໍພິມຕໍ່ ພິມຕົວເອກະສານເກົ່າເນາະ ແລ້ວກໍເຊບໄວ້ ເຊບໄວ້. ຖ້າເຮົາພິມແລ້ວບໍ່ມີການເຊບ ຫຼືບໍ່ມີການບັນທຶກເນາະ ເອກະສານເຮົາກໍບໍ່ ມັນກໍຈະບໍ່ເກັບຮັກສາ ມັນກໍຈະມີອັນເກົ່າເນາະ. ສົມມຸດວ່າມື້ນີ້ເຮົາພິມໄດ້ຫ້າແຖວ ເຮົາລະຢຸດ ເຮົາເຊບໄວ້ ມັນກໍມີຫ້າແຖວຢູ່ຫັ້ນ. ຖ້າເຮົາເປີດອອກມາ ເຮົາຈະພິມຕໍ່ແຖວທີ 6 ແຖວທີ 7 ຮອດແຖວທີ 10 ນະ ຖ້າເຮົາບໍ່ມີການບັນທຶກໄວ້ນີ້ ເວລານັ້ນມັນຈະບໍ່ເກັບໃຫ້ເຮົາສິ່ງທີ່ເຮົາພິມໃໝ່. ແລ້ວເວລາເຮົາຈະປິດເນາະ Office ຫັ້ນນະ ຫຼືວ່າປິດໂປຣແກຣມ ມັນຈະຖາມເຮົາໂລດວ່າຕ້ອງການເຊບບໍ່ ຫຼືບໍ່ຕ້ອງການເນາະ ມັນຈະຖາມເຮົາ. ຖ້າເຮົາຕ້ອງການກົດເຊບ ກໍໃສ່ກົດ yes ມັນກໍເຊບໃຫ້ເນາະ. ຖ້າວ່າມັນບໍ່ຕ້ອງການ ມັນບາງຄຳສັ່ງກໍໃສ່ວ່າ no ກໍບໍ່ເຊບໃຫ້ນະ. ນີ້ສາມາດ ອັນນ່າ ໃຊ້ກ່ຽວກັບເອກະສານໃໝ່ ແລະກໍໃຊ້ກ່ຽວກັບການຄົ້ນຫາເອກະສານເກົ່າ ເພື່ອມາອັບເດດເນາະ. ບັດນີ້ມາເບິ່ງນີ້ ການຄົ້ນຫາບັດນີ້ເນາະ ການຄົ້ນຫາຄຳສັບທີ່ຜິດພາດເນາະ ທີ່ຜິດພາດ ທີ່ວ່າເຮົາ ອັນນ່າ ເຮົາພິມໄປຫັ້ນນະເນາະ ພິມໄປນີ້ ມັນກໍສາມາດຄົ້ນຫາໄດ້. ສົມມຸດເຮົາພິມໄປຫຼາຍໆໜ້າເນາະ ແລ້ວເຮົາຢາກມາກວດເບິ່ງວ່າ ໂອ້ ຄຳສັບນີ້ມັນຜິດບໍ່ ຫຼືວ່າມັນເນາະ ຄັນວ່າມັນຜິດຄຳສັບໜຶ່ງ ແລ້ວຄຳສັບຕໍ່ໄປມັນຜິດບໍ່ ບາງເທື່ອເຮົາອາດຈະໃຊ້ຄຳສັບ ຫຼືວ່າຄຳເວົ້ານີ້ມັນຊ້ຳກັນນະ. ຕົວຢ່າງວ່າເອກະສານ ສົມມຸດວ່ານະ ຢູ່ໃນໜ້າຕໍ່ໄປເຮົາກໍມີຄຳວ່າເອກະສານ ເອກະສານ ເອກະສານເນາະ ເພີ່ມຂຶ້ນມາຫຼາຍໆເທື່ອຊ້ຳ. ບາງເທື່ອຄັນເຮົາເຫັນໂຕນີ້ ເອກະສານນີ້ລືມສະຫຼະເອ ສົມມຸດວ່າ ເຮົາກໍມາເອດິດ ມາແປງໄດ້ ແລ້ວເຮົາກໍສາມາດກວດໄດ້ວ່າບັນດາເອກະສານທີ່ຢູ່ໜ້າຕໍ່ໆໄປ ເຮົາຈະກວດເຊັກມາຢ່າງນີ້ໄດ້ຄືກັນ. ຖືກບໍ່? ຕໍ່ມານີ້ການສັ່ງພິມເອກະສານອອກທາງເຄື່ອງພິມນີ້ແນ່ນອນແຫຼະ ກ່ອນນັກສຶກສາ ຫຼືວ່າກ່ອນເຮົາຈະພິມເນາະ ເວລາເຮົາພິມໃສ່ຢູ່ໃນໂນ້ດບຸກ ຫຼືວ່າຕັ້ງໂຕະແລ້ວ ເຮົາຈະສັ່ງອອກອັນນ່າ ທາງເຄື່ອງປຣິນເຕີນະ. ກ່ອນອື່ນໝົດ ເຮົາກໍຕ້ອງມີການກວດສອບວ່າສິ່ງທີ່ເຮົາພິມໄປນັ້ນ ມັນຖືກຕ້ອງສອດຄ່ອງທາງດ້ານເນື້ອໃນແລ້ວບໍ່ ທາງດ້ານຫຼັກໄວຍາກອນນີ້ຖືກແລ້ວບໍ່ເນາະ ເຮົາຕ້ອງມີການກວດກາກ່ອນ. ເພາະເວລາເຮົາພິມຜິດພາດ ເວລາມັນໄປປຣິນອອກ ມັນກໍເຫັນຄຳຜິດຢູ່ຫັ້ນເນາະ ເຮົາກໍຕ້ອງໄດ້ມາແກ້ໃໝ່ ດັດແກ້ໃໝ່. ສະນັ້ນການດັດແປງເອກະສານນີ້ເນາະ ມັນຈະດັດແປງຢູ່ທີ່ໄຟລ໌ຂອງເຮົາພຸ້ນເນາະ ເຮົາຈະໄປດັດຢູ່ໃນອັນນັ້ນ ດັດແປງຢູ່ໃນເຈ້ຍທີ່ເຮົາປຣິນອອກໄປ ມັນກໍ ມັນກໍດັດບໍ່ໄດ້ລະ ມີແຕ່ວ່າເທົ່າວ່າເອົານັ້ນລຶບອອກເນາະ ລຶບອອກ. ສະນັ້ນການພິມເນາະ ການພິມເອກະສານອອກທາງເຄື່ອງພິມ ຕ້ອງເບິ່ງຄັກໆວ່າມັນຖືກແລ້ວບໍ່ເນາະ. ມັນຈະມີເຄື່ອງປຣິນເຕີທີ່ຄອນເນັກກັບຄອມພິວເຕີເຮົາເນາະ ຄອມພິວເຕີເຮົາ. ອັນນີ້ໂດຍລວມແລ້ວເນາະ ເວົ້າເລື່ອງ Microsoft Word ນີ້ ໃຫ້ນັກສຶກສາເຂົ້າໃຈແບບສັ້ນໆວ່າ ມັນເປັນໂປຣແກຣມທີ່ນິຍົມໃຊ້ກັນຫຼາຍໃນວຽກງານເອກະສານ. ເຮົາເອົາເທົ່ານີ້ພໍລະເນາະ ຈາກໝົດຫຼາຍໆຄຳນີ້ນະ ເຮົາສາມາດວ່າ ໂອ້ Microsoft Word ນີ້ມັນມີບົດບາດໜ້າທີ່ແບບໃດເນາະ. ອັນນີ້ແມ່ນສະໄລທີໜຶ່ງ ເປັນ introduction ຂອງມັນ. ບັດນີ້ຕໍ່ມາ ບັດນີ້ເນາະ ເລີ່ມ ບັດນີ້ຕໍ່ມາ ຂໍ້ 4.1 ນີ້ ການເລີ່ມໃຊ້ເນາະ ເລີ່ມຕົ້ນໃຊ້ງານໂປຣແກຣມ Microsoft Word 2013. ອັນນີ້ມັນກະຖືວ່າເປັນເວີຊັນທີ່ເກົ່າແກ່ແລ້ວເນາະ ດຽວນີ້ມັນກະຖືວ່າເປັນ ອາດຈະເປັນ 2016 2020 ແລ້ວເນາະ. ຖ້ານັກສຶກສາເຮົາໄດ້ໃຊ້ຢູ່ນີ້ ບາງເທື່ອມີການອັບເດດ ແຕ່ວ່າເວລາເຮົາໃຊ້ງານຂອງ Microsoft ຕ່າງໆນັ້ນນະ 2010 ຂຶ້ນໄປນີ້ນະ ມັນກໍຄ່ອນຂ້າງຈະຄືກັນ ເມນູຂອງມັນເນາະ ຕ່າງແຕ່ວ່າຟັງຊັນຂອງມັນ ຫຼືວ່າທູນຂອງມັນ ມັນອາດຈະໄປເຊື່ອງຊ້ອນຢູ່ ອັນເລິກລັບໄປກວ່ານີ້ອີກເນາະ. ເຊັ່ນ ນັກສຶກສາລອງມະໂນພາບເຫັນໂທລະສັບຂອງເຮົານີ້ນະ ໂທລະສັບ Samsung ເນາະ Samsung ນີ້ມັນກໍມີຫຼາຍຍີ່ຫໍ້ A ນັ້ນ A ນີ້ແມ່ນບໍ່ Samsung ທີ່ຜ່ານມາ ຫຼືວ່າ iPhone ຊັ້ນເນາະ iPhone ນີ້ ທຳອິດກໍມີ iPhone 4 ຕໍ່ມາ iPhone 5 5 ຍັງບໍ່ແລ້ວ ມີ 5 ບວກອີກເນາະ iPhone 5 Plus ອີກ ຕໍ່ມາກໍມີ iPhone 6 7 ຂຶ້ນມາ. ເມື່ອມັນອັບເດດຟັງຊັນ ອັນ ອອບຊັນມັນຕ່າງໆນີ້ ມັນກໍເຮັດໃຫ້ຕົວເກົ່າຫັ້ນນະ ບາງເທື່ອເຮົາໃຊ້ບໍ່ເບິດກໍມີເນາະ. ອັນນີ້ຄືກັນ Microsoft ອັນ Word 2013 ນີ້ ມັນກໍ ປັດຈຸບັນນີ້ມັນກໍຈະມີອັນກ້າວໜ້າໄປກວ່ານີ້ແລ້ວເນາະ ມັນອາດຈະເປັນ 2016. ປັດຈຸບັນນີ້ຂອງຄອມອາຈານນີ້ກໍຍັງໃຊ້ອັນ Office 2016. ສະນັ້ນຢູ່ໃນນີ້ເນາະ Microsoft Word ນີ້ແມ່ນໂປຣແກຣມປະມວນຄຳສັບ ເພາະເວລາເຮົາພິມເນາະ ພິມອັນຂໍ້ຄວາມຕ່າງໆ ຖ້າວ່າຂໍ້ຄວາມນີ້ເນາະ ຫາກເປັນຄຳສັບ ມັນເປັນແບບຄຳສັບທຳມະດາ ຄຳສັບພາສາອັງກິດ ຫຼືພາສາລາວຊີ້ນະ memory ທີ່ມັນໄປຈຳ ມັນກໍຈະບໍ່ໜັກຫຼາຍ. ແຕ່ຖ້າເຮົາມີການພິມຄະນິດສາດແຊກຊ້ອນເຂົ້າໄປນີ້ ແນ່ນອນແຫຼະ memory ມັນຈະຈຳໜັກຂຶ້ນເນາະ ໜັກຂຶ້ນ. ກໍຄືເຮົາເຊບໄຟລ໌ເນຍ ໄຟລ໌ຮູບຢູ່ໃນໂທລະສັບເຮົາ ເມື່ອເວລາເຮົາຖ່າຍຮູບນິ້ງ ແລ້ວເຮົາເຊບໄວ້ນີ້ໃນໂທລະສັບ ກັບເຮົາໄປເຣຄຄອດກ່ຽວກັບອັນນັ້ນ ເປັນວິດີໂອນີ້ ຕົວນັ້ນມັນກໍຈະໜັກກວ່າ ແບບຊີ້ນະ ເຂົ້າໃຈເນາະ. ດັ່ງນັ້ນຈຶ່ງເວົ້າວ່າ Microsoft Word ນີ້ເນາະ ອັນນັ້ນເປັນໂປຣແກຣມອັນໜຶ່ງທີ່ໃຊ້ກ່ຽວກັບປະມວນຄຳສັບ ແລະ ອັນຕໍ່ມາ ເພື່ອຊ່ວຍໃນການສ້າງເອກະສານເນາະ ໃຫ້ມີປະສິດທິພາບສູງຂຶ້ນເນາະ ໃຫ້ມີປະສິດທິພາບສູງຂຶ້ນ. ແລ້ວກໍອັນແກ້ໄຂໄປພ້ອມເນາະ ຖ້າມັນເຫັນຜິດເນາະ ເພາະວ່າຈະໄດ້ສົ່ງໄຟລ໌ໃຫ້ນັກສຶກສາ. ຕໍ່ມາເປັນໂປຣແກຣມເນາະ ທີ່ຄົນສ່ວນຫຼາຍນີ້ມີຄວາມຈຳເປັນຕ້ອງຮຽນຮູ້ເນາະ ການນຳໃຊ້ນະ ໂດຍສະເພາະແມ່ນບັນດາ ເອີ້ນວ່າພະນັກງານ, ລັດຖະກອນ, ນັກຮຽນຮູ້, ນັກສຶກສາ, ປັນຍາຊົນທົ່ວໄປ ຈຳເປັນຕ້ອງໄດ້ຮຽນຮູ້ເນາະ. ແຕ່ວ່າປະຊາຊົນນີ້ຈຳເປັນບໍ່? ກໍຈຳເປັນຫັ້ນແຫຼະເນາະ. ສົມມຸດວ່າປະຊາຊົນຢູ່ທາງບ້ານພຸ້ນ ບາງເທື່ອເພິ່ນເປັນນາຍບ້ານ ສົມມຸດວ່າເປັນຄະນະບ້ານເນາະ ກໍມີການເກັບກຳຂໍ້ມູນ ຫຼືວ່າມັນມີການພິມເອກະສານ ມັນກໍມີຄວາມຈຳເປັນເນາະ. ແຕ່ກໍມີບາງຄົນເນາະ ຫຼືວ່າຄົນສ່ວນໜຶ່ງ ທີ່ເຂົາເຈົ້າກໍບໍ່ມີຄວາມຈຳເປັນ ນັ້ນກໍຄືເອົາບັນດາ ເຂົາຈະວ່າຈັ່ງໃດເນາະ ອັນ ຄົນທີ່ວ່າຮຽນມາແລ້ວເນາະ ຄອມພິວເຕີນີ້ບໍ່ຮຽນລະ ຮຽນແລ້ວບໍ່ໄດ້ເອົາໄປນຳໃຊ້ ສົມມຸດວ່າຊາວໄຮ່ຊາວນານີ້ ບາງເທື່ອມັນກໍບໍ່ມີຄວາມຈຳເປັນເນາະ. ແຕ່ວ່າມີຄວາມຈຳເປັນນີ້ ອາດຈະຮູ້ແອັບພລິເຄຊັນຂອງມັນນີ້ ແຕ່ວ່າໂທລະສັບນີ້ແນ່ນອນຕ້ອງຈຳເປັນຕ້ອງຮູ້ຈັກແທ້ເນາະ. ແຕ່ວ່າອັນ ຄອມພິວເຕີນີ້ ຄັນວ່າເຮົາບໍ່ໄດ້ ໃຊ້ກ່ຽວກັບການຕິດຕໍ່ ຫຼືວ່າການພິມເອກະສານຕ່າງໆນີ້ ເຮົາກໍບໍ່ຈຳເປັນກໍໄດ້. ແຕ່ສິ່ງທີ່ອາຈານວ່າ ພາກສ່ວນທີ່ຈຳເປັນຕ້ອງຮຽນຮູ້ນຳການໃຊ້ນີ້ ຄືເວົ້າມາຫັ້ນແຫຼະເນາະ ນັກສຶກສາເຮົານີ້ຍິ່ງມີຄວາມສຳຄັນ. ຖ້າເຮົາບໍ່ຮູ້ຈັກໜ້ອຍນີ້ ເວລານັ້ນມັນຈະມີຜົນກະທົບໃນການ ເອີ້ນວ່າ ອະນາຄົດຂອງເຮົາຫັ້ນເນາະ ອະນາຄົດຂອງເຮົາ. ສະນັ້ນຈຳເປັນຕ້ອງມີການຮຽນຮູ້ເນາະ. ອັນທີສີ່ນີ້ມັນເປັນໂປຣແກຣມພື້ນຖານໃນການສ້າງເອກະສານເນາະ ແລ້ວເອົາໄປນຳໃຊ້ໃນຊີວິດປະຈຳວັນ. ການນຳໃຊ້ໃນຊີວິດປະຈຳວັນມີຫຍັງແດ່ເນາະ? ອາຈານໄດ້ຍົກຕົວຢ່າງມານີ້ ກໍເຊັ່ນວ່າ ການຂຽນຈົດໝາຍ, ການຂຽນໃບຄຳຮ້ອງ, ຂຽນໃບສະເໜີ, ຂຽນປຶ້ມຕຳລາຮຽນ ແລະ ເອກະສານອື່ນໆ ທີ່ກ່ຽວຂ້ອງກັບການພິມເນາະ ຫຼາຍຢ່າງ. ນອກຈາກນີ້ຍັງມີຫຍັງອີກທີ່ອາຈານເວົ້າມາສີ່ຫ້າອັນນີ້? ນັກສຶກສາລອງເພີ່ມເຕີມເຂົ້າມາອີກດູ ໃຫ້ມັນຫຼາຍກວ່ານີ້ອີກວ່າ ນອກຈາກຈົດໝາຍ, ຄຳຮ້ອງ, ໜັງສືສະເໜີ, ປຶ້ມຕຳລາຮຽນ, ບ່ອນເອກະສານອື່ນໆນີ້ນະ ມັນມີຫຍັງແດ່? ມີບົດລາຍງານແດ່. ໂອເຄ ບົດລາຍງານກໍແມ່ນ ເຫັນບໍ່? ມີຫຍັງອີກ? ບັດ ບັດເຊີນນຳ. ບັດເຊີນກໍແມ່ນເນາະ ບັດລາຍງານພິມວ່າຊັ້ນຊະເນາະ. ເຫັນບໍ່? ດຽວນີ້ພິມບັດເຊີນ ພິມບັດເຫຼົ້າ ບັດເຊີນນີ້ ເຂົາກໍໄດ້ພິມໃສ່ຄອມພິວເຕີ ເຮົາບໍ່ໄດ້ຂຽນເອົາເລີຍແມ່ນບໍ່ເນາະ? ດຽວນີ້ນີ້ ສົມມຸດວ່າພິມບັດເຊີນນີ້ເດ້ ສົມມຸດເຮົາພິມ ພຸ້ນ ອັນມີບັດເຊີນງານດອງນີ້ນະ ເວລາເຮົາໄປຢາຍບັດ ເຮົາມັກເຫັນເນາະວ່າ ບາງຊອງ ຊອງບັດເຊີນ ບາງຊອງກໍພິມເອົາ ບາງຊອງກໍຂຽນເອົາຊີ້ນະ. ສະນັ້ນຜູ້ໃດຖືກເຊີນແບບວ່າໄດ້ຂຽນດ້ວຍມືໃສ່ຫຼັງຊອງ ໂອ້ ຄວາມຮູ້ສຶກເຂົາເຈົ້າກໍບໍ່ຄັກປານໃດຕໍ່ບັດເຊີນເນາະ. ສະນັ້ນຄວາມສຳຄັນກໍແຕກຕ່າງກັນຢູ່. ສະນັ້ນງານເອກະສານນີ້ເນາະ ບາງສິ່ງບາງຢ່າງ ແຕ່ກ່ອນແມ່ນຢູ່ ຄອມພິວເຕີມັນກໍຍັງບໍ່ທັນຂະຫຍາຍຕົວຢ່າງກວ້າງຂວາງ ຈຳເປັນເນາະ ກໍຕ້ອງໄດ້ມີການຍອມຮັບໃນການຂຽນດ້ວຍມື. ແຕ່ເມື່ອມີການພັດທະນາ ຫຼືວ່າສັງຄົມມີການປ່ຽນແປງເນາະ ເສດຖະກິດມີການຂະຫຍາຍຕົວເນາະ ເທັກໂນໂລຊີມີການຂະຫຍາຍຕົວໃນລະດັບສູງຂຶ້ນ ສະນັ້ນມັນກໍຕ້ອງໄດ້ມີການຮຽກຮ້ອງເຖິງ ເອີ້ນວ່າ ຄວາມຮູ້ທາງດ້ານຄອມພິວເຕີຂຶ້ນມາເນາະ. ອັນນີ້ເອີ້ນວ່າແມ່ນເລີ່ມຕົ້ນໃຊ້ງານ ເຮົາຈະຮັບຮູ້ພວກນີ້. ອາຈານອະທິບາຍມາແບບນີ້ນີ້ ນັກສຶກສາຮັບຟັງທັນບໍ່ ຫຼືວ່າໄວໂພດ ຫຼືວ່າຊ້າໂພດ? ອາຈານອະທິບາຍແບບນີ້ນະ ຢາກໃຫ້ອາຈານ ພໍດີແລ້ວອາຈານ ປັບປຸງຈຸດໃດໃຫ້ພວກນ້ອງສະເໜີເລີຍເດີ. ພໍດີແລ້ວອາຈານ. ໂອເຄ ດີແລ້ວ ສຽງດັງຟັງຊັດ ແລ້ວກໍເຂົ້າໃຈງ່າຍອີກ. ໂອເຄ ດີຫຼາຍ. ແລ້ວພວກນ້ອງ ສິ່ງທີ່ເວລາອາຈານອະທິບາຍໄປເນາະ ສິ່ງທີ່ວ່າພວກນ້ອງເຫັນຂໍ້ຄວາມສຳຄັນ ພວກນ້ອງກໍບັນທຶກຈົດກ່າຍໄວ້. ຈົດກ່າຍບໍ່ໝາຍຄວາມວ່າຈະກ່າຍເບິດຄຳສັບນີ້ເນາະ ອາດຈະເລືອກເຟ້ນເອົາສິ່ງທີ່ສຳຄັນຫັ້ນ ແລ້ວເຮົາໄປຂະຫຍາຍຄວາມເອົາເນາະ. ສົມມຸດວ່າ Microsoft Word ນີ້ແມ່ນໂປຣແກຣມທີ່ໃຊ້ໃນການປະມວນຄຳສັບ ໝາຍຄວາມວ່າປະມວນຄຳສັບໃນທີ່ນີ້ນີ້ ມັນອາດຈະມີຄຳສັບທາງດ້ານພາສາລາວ ຫຼັກໄວຍາກອນ ທາງດ້ານພາສາອັງກິດ ຫຼືອາດຈະເປັນຄຳສັບສຳນວນທາງດ້ານຄະນິດສາດ ມີຫຼາຍຢ່າງນະ ເຮົາກໍຮູ້ຈັກວ່າສາມາດຂະຫຍາຍຄວາມໄດ້ເນາະ. ຕໍ່ໄປບາດນີ້ນະ ອັນທີສອງນີ້ເນາະ 4.2 ນີ້ແມ່ນ ເຂົາເອີ້ນວ່າ ການເປີດໂປຣແກຣມ Microsoft Word 2013 ເນາະ. ຢູ່ໃນການເປີດໂປຣແກຣມນີ້ເນາະ ການເປີດໂປຣແກຣມ Microsoft Word ນີ້ນະ ມັນສາມາດເປີດໄດ້ຫຼາກຫຼາຍວິທີເນາະ ເປີດໄດ້ຫຼາກຫຼາຍວິທີເນາະ. ຢູ່ໃນວິທີທີໜຶ່ງນີ້ ເຂົາເຈົ້າຈະກົດໃສ່ປຸ່ມ Start ເນາະ Start ເທິງເມນູ ໝາຍຄວາມວ່າຢູ່ໃນ Microsoft Word 2013 ນີ້ ແຕ່ກີ້ນີ້ ເວລາເຮົາລົງ Office 2013 ລົງໄປແລ້ວນະ ຢູ່ໃນເຄື່ອງຄອມພິວເຕີ ໂນ້ດບຸກ ຫຼືວ່າຕັ້ງໂຕະຕ່າງໆ ເວລາເຮົາກົດໃສ່ປຸ່ມ Start Menu ນີ້ ແລ້ວກໍມາຕໍ່ດ້ວຍເນາະ ອາຈານຂີດ ໃສ່ເຄື່ອງໝາຍໃຫຍ່ກວ່ານີ້ນະ ໝາຍວ່າຈາກນີ້ແລ້ວເຂົ້າເຖິງຕົວນີ້ ບໍ່ໝາຍຄວາມວ່າອັນນີ້ໃຫຍ່ກວ່າອັນນີ້ ບໍ່ແມ່ນເດ້ ຄະນິດສາດມັນອະທິບາຍຕ່າງຫາກ ແຕ່ວ່າອະທິບາຍຢູ່ໃນຫຼັກການທີ່ເຂົ້າເຖິງໂປຣແກຣມ ທູນຂອງມັນຕ່າງໆ ໝາຍວ່າຈາກ Start Menu ແລ້ວ ມັນຈະເຂົ້າມາ All Program All Program ນີ້ໝາຍຄວາມວ່າມັນຈະໃຫ້ເຮົາເລືອກໂປຣແກຣມ ມັນຈະໂຊໃຫ້ເຮົາເຫັນທຸກອັນເນາະ. ແລ້ວບັດນີ້ເຮົາຈະເລືອກເອົາ Microsoft Office Word ນັ້ນ ເອົາເມົາສ໌ໄປຄລິກໃສ່ ມັນຈະໂຜ່ອອກມາ. ອັນນັ້ນແມ່ນວິທີທີໜຶ່ງເນາະ ຈະໄດ້ອາຈານຊິສາທິດໃຫ້ເບິ່ງ. ວິທີທີສອງນີ້ ເຂົາເອີ້ນວ່າກົດເມົາສ໌ສອງຄັ້ງຕິດກັນ ຫຼືພາສາອັງກິດໃຊ້ວ່າເປັນ double click ເນາະ double click ໃສ່ໄອຄອນ ໃສ່ທີ່ໄອຄອນນີ້ເນາະ ໄອຄອນ ເອີ້ນວ່າໄອຄອນຕົວນີ້ມັນຈະໂຊຢູ່ໃນໜ້າຈໍເດັສທັອບ ມັນຈະເຫັນໂຕ W ແບບນີ້ເນາະ ເນາະ W ສີຂາວນີ້ ແລະ ພື້ນສີຟ້າ ແລ້ວກໍມີລັກສະນະເປັນເອກະສານຂີດໆໆ ໃນໜ້າຈໍຄອມພິວເຕີ. ອັນນີ້ວິທີທີສອງ. ສຳລັບວິທີທີສາມນີ້ ຢູ່ໃນ Microsoft Word 2013 ເວລາເຮົາເຊັດອັບລົງໄປເຄື່ອງເຮົາ ມັນຈະເຫັນຢູ່ໃນອັນນ່າ ໄອຄອນໂຕທີ່ວ່າເປັນລັກສະນະນີ້ ກົມໆ ນີ້ເນາະ ກົມໆ ແລ້ວມີອັນນ່າ ສີສົ້ມ ສີເຫຼືອງ ໂຕນີ້ ປຸ່ມໂຕນີ້ກົດປັບ ມັນຈະເປັນອັນນ່າ ປຸ່ມ Start ຂຶ້ນມາ ຢູ່ໃນ Taskbar ນີ້ເນາະ Taskbar ນີ້ ແລ້ວເຂົາເຈົ້າໃຫ້ພິມຄຳວ່າ WinWord ນີ້ໃສ່ WinWord ແລ້ວຈະປາກົດເຫັນ ແລ້ວກໍກົດ Enter ໃສ່ແປ້ນພິມ ຫຼືວ່າແປ້ນຄີບອດ ມັນກໍຈະໂຜ່ຂຶ້ນມາທັນທີ. ແຕ່ສ່ວນຫຼາຍວິທີທີສາມນີ້ ເຂົາເຈົ້າບໍ່ນິຍົມໃຊ້ລະ ມັນຜ່ານຂະບວນການຂັ້ນຕອນຫຼາຍໂພດ. ສ່ວນຫຼາຍແລ້ວເຂົາເຈົ້າຈະໃຊ້ວິທີທີໜຶ່ງກັບວິທີທີສອງເນາະ ເພາະມັນໄວ. ແຕ່ໃນນາມສ່ວນຕົວຂອງອາຈານນີ້ກໍມັກໃຊ້ວິທີທີສອງນີ້ ຖ້າເຮົາມີໄວ້ຢູ່ໃນໜ້າຈໍເດັສທັອບແລ້ວ double click ໃສ່ ຫຼືວ່າຄລິກສອງຄັ້ງຕິດຕໍ່ກັນໃສ່ໄອຄອນ ມັນກໍຈະໂຊໜ້າຈໍເນາະ. ເຊັ່ນຕົວຢ່າງວ່າ ດຽວນີ້ນີ້ ຕົວຢ່າງເນາະ ເນື່ອງຈາກວ່າຄອມອາຈານນີ້ມັນລົງ Microsoft Office 2016 ສະນັ້ນໄອຄອນທີ່ອາຈານມີຢູ່ນີ້ເນາະ ອາຈານເອົາເມົາສ໌ມາຄລິກໃສ່ປັບນີ້ ມັນຈະໂຊໜ້າຕາແບບນີ້ອອກມາ ແລ້ວມັນຈະມາໃຫ້ເຮົາເລືອກເນາະ. ອັນນີ້ບັນດາ all ໂປຣແກຣມທີ່ມັນເວົ້າ ອາຈານອະທິບາຍໄປ ເຮົາຈະບໍ່ເລືອກຢູ່ນີ້ນະເນາະ ເລືອກຢູ່ນີ້ໄດ້ບໍ່? ໄດ້ ມັນກໍຕ້ອງເລື່ອນໄປຫາ Office ຂອງມັນ ແຕ່ວ່າມັນຈະໂຊໃຫ້ເຮົາເຫັນລາຍການຕ່າງໆ ສ່ວນໃດສ່ວນໜຶ່ງຢູ່ນີ້ເນາະ. ແລະ ບັດນີ້ໄອຄອນທີ່ເຮົາຕ້ອງການນີ້ ໄອຄອນທີ່ຕ້ອງການກໍແມ່ນນີ້ເນາະ Word 2016 ເນາະ ຄລິກປັບໃສ່ນີ້ມາ ມັນກໍຈະໂຊຂຶ້ນມາແບບນີ້ເນາະ Office Word. ຫຼັງຈາກນັ້ນ ເນື່ອງຈາກວ່າໂປຣແກຣມຕົວນີ້ມັນພັດທະນາມາແລ້ວ ມັນໃຫ້ເລືອກອີກເນາະ ຢູ່ໃນປຸ່ມ Home ນີ້ Home ນີ້ມັນຈະໂຊໃຫ້ເຮົາເຫັນຢູ່ບ່ອນ Blank Document ອາດຈະຄລິກປຶບ ຕົວນີ້ມັນຈະໂຊຂຶ້ນມາເນາະ Microsoft Word ຈະໂຊໜ້າຕາແບບນີ້ມາ ແລ້ວມັນຈະມີບັນດາໄອຄອນຕ່າງໆ ຫຼືວ່າອັນນ່າ ເມນູບາຢູ່ນີ້ ບັກຫຼາຍໆອັນ ໃຫ້ເຮົານຳເລືອກນຳໃຊ້ເນາະ. ແລ້ວກໍພື້ນທີ່ຂາວໆນີ້ ມັນຈະເປັນພື້ນທີ່ເຮົາຈະໄດ້ພິມເອກະສານ. ເວລາເຮົາເປີດຂຶ້ນມາແລ້ວ ມັນຈະເຫັນວ່ານີ້ເປັນ Document 1 ອັນນີ້ເຂົາເອີ້ນວ່າເປັນໜ້າຕາຂອງ Microsoft Word ທີ່ເຮົາເປີດຂຶ້ນມາ ໂດຍທີ່ເຮົາຍັງບໍ່ທັນໄດ້ເຊບຂໍ້ມູນລົງໄປ ໂດຍທີ່ຍັງບໍ່ທັນໄດ້ພິມຂໍ້ຄວາມລົງໄປ ມັນຈະເປັນ Document 1 ກໍຄືເປັນເອກະສານທີໜຶ່ງເນາະ. ຖ້າເຮົາເປີດຂຶ້ນມາອີກເທື່ອທີສອງ ໝາຍວ່າເປີດໄຟລ໌ທີສອງ ມັນກໍຈະໂຊເລກ 2 ໃຫ້ເຮົານ້ອຍໆຢູ່ນີ້ເນາະ. ອັນນີ້ເປັນໜ້າຕາຂອງ Microsoft Word ຕົວນີ້ອາດຈະເຫັນອີກ. ສະນັ້ນບາງຄັ້ງເນາະ ບາງຄັ້ງນີ້ ອັນນ່າ ໄອຄອນນີ້ ບາງຄັ້ງອັນນ່າ ໄອຄອນຢູ່ໃນໂປຣແກຣມອື່ນ ຫຼືວ່າ 2013 ນີ້ ເຂົາເຈົ້າຈະດຶງມາໄວ້ໜ້າຈໍເດັສທັອບແບບຊີ້ເນາະ. ພວກນ້ອງເຫັນໜ້າຈໍອາຈານບໍ່? ເຕັມໄປດ້ວຍເອກະສານ ເຫັນບໍ່? ໂອເຄ ມັນຈະມີຢູ່ນີ້ ເຫັນບໍ່ເນາະ? ເຂົ້ານີ້ກໍໄດ້ພວກນ້ອງ. ສົມມຸດອາຈານປິດຕົວນີ້ກ່ອນເນາະ ປິດຕົວນີ້ກ່ອນ ແລ້ວດຽວນີ້ອາຈານເອົາ Microsoft Word ມາໄວ້ໄອຄອນນີ້ ເຫັນບໍ່? ນີ້ຍ້າຍໄປຍ້າຍມາໄດ້ເນາະ. ມາເຫັນແບບນີ້ນີ້ ມັນງ່າຍ ເຮົາ double click ໃສ່ເນາະ double click ໃສ່ປຶບ ມັນກໍໂຊຂຶ້ນມາໂລດເນາະ. ມັນຈະມາ blank ຕົວນີ້ກ່ອນ ແລ້ວເຮົາຈະຄລິກໃສ່ຕົວນີ້ ມັນກໍໂຜ່ຂຶ້ນມາເປັນໜ້າຕາຂອງ Word ເນາະ. ຫຼືອີກແບບໜຶ່ງ ອີກແບບໜຶ່ງ ເຂົາເຈົ້າຈະຄລິກຂວາເນາະ right click ຄລິກຂວາ ໝາຍຄວາມວ່າເອົາເມົາສ໌ມາຈີ້ໃສ່ນີ້ ລູກສອນຈີ້ໃສ່ນີ້ ແລ້ວມາຄລິກເບື້ອງຂວາ ມັນຈະໂຜ່ຂຶ້ນມາ ແລ້ວມາ open ນີ້ເນາະ ກໍໄດ້ ມາ open ນີ້ກໍໄດ້ ມັນຈະເຂົ້າໄປຫາໂຕເມື່ອກີ້ນີ້ຄືກັນ. ສະນັ້ນການເຂົ້າເຖິງອັນນ່າ ເອີ້ນວ່າໂປຣແກຣມ Microsoft Word ນີ້ມັນເຂົ້າໄດ້ຫຼາຍທາງເນາະ. ສ່ວນຫຼາຍແລ້ວອາຈານມັກເຂົ້າ ມັນມັກໃຊ້ໂຕທີສອງ ເພາະມັນໄວເນາະ ມັນໄວ. ໂຕທີສາມບໍ່ຄ່ອຍໃຊ້ປານໃດເນາະ. ສະນັ້ນພວກນ້ອງຢູ່ບ້ານນີ້ ອອນລາຍຈາກບ້ານມານີ້ ຖ້າຜູ້ໃດມີຄອມຕັ້ງໂຕະຢູ່ບ້ານ ຫຼືວ່າມີໂນ້ດບຸກສ່ວນຕົວ ຫຼືວ່າຂອງອ້າຍຂອງເອື້ອຍຂອງຜູ້ໃດກໍແລ້ວແຕ່ເນາະ ທີ່ວ່າທີ່ສາ ສາມາດໃຊ້ໄດ້ຢູ່ບ້ານ ກໍລອງໄປນຳໃຊ້ເບິ່ງເນາະ ລອງໄປນຳໃຊ້ເບິ່ງ ວ່າຫຼັງຈາກຮຽນເລັກເຈີໄປແລ້ວ ອາຈານຊິສົ່ງໄຟລ໌ນີ້ໃຫ້ ແລ້ວໃຫ້ພວກນ້ອງເຂົ້າໄປສຶກສາບັນດາໄອຄອນຕ່າງໆ ວ່າແຕ່ລະປຸ່ມ ແຕ່ລະທູນຂອງມັນນີ້ ມັນໝາຍເຖິງຫຍັງ ເວົ້າເຖິງຫຍັງເນາະ. ເຮົາຈະຕ້ອງເອີ້ນວ່າໄປສຶກສາກ່ຽວກັບການນຳໃຊ້ ເຮົາຈຶ່ງຈະຮູ້ເຂົ້າໃຈຢ່າງເລິກເຊິ່ງ. ບໍ່ໝາຍຄວາມວ່າ ໂອ້ ມື້ອື່ນຈະເສັງແລ້ວ ມື້ນີ້ເຮົາຈຶ່ງໄປອ່ານ ມັນກໍຄືວ່າແຫຼະເນາະ. ຄອມພິວເຕີນີ້ ຖ້າເຮົາຮຽນໄປແລ້ວ ເຮົາຕ້ອງຢູ່ກັບມັນ. ຖ້າເຮົາບໍ່ຝຶກ ບໍ່ຫັດ ເອີ້ນວ່າບໍ່ຮຽນພິມຈັກໜ້ອຍນີ້ ເວລານັ້ນມາພິມ ບັດເວລາສອບເສັງນີ້ມີບັນຫາໂລດເນາະ ມີບັນຫາ ເພາະວ່າເຮົາບໍ່ໄດ້ຄ່ອຍ ເອີ້ນວ່າຄ່ອຍໆພິມໄປຕາມສະເຕັບຂອງມັນເນາະ. ສະນັ້ນຢູ່ໃນສະໄລນີ້ ການເຂົ້າເຖິງໂປຣແກຣມ Microsoft Word ທີ່ສາມາດເຂົ້າໄດ້ຫຼາຍວິທີນີ້ ນັກສຶກສາຍັງມີຂໍ້ແລກປ່ຽນອາຈານບໍ່? ຫຼືວ່າມີຄວາມເຂົ້າໃຈແລ້ວ? ຫຼືວ່າຢາກໃຫ້ອາຈານອະທິບາຍສ່ວນໃດອີກ? ສະເໜີມາເນາະ. ຄັນຖ້າວ່ານັກສຶກສາບໍ່ມີ ອາຈານກໍຊິໄປຕົວໃໝ່. ຖ້າວ່າຍັງມີຢູ່ ໃຫ້ອາຈານອະທິບາຍເພີ່ມເຕີມ ອາຈານກໍຊິອະທິບາຍເພີ່ມເຕີມເນາະ. ມີບໍ່? ອັນນີ້ເປັນຂໍ້ທີສອງເນາະ ເອີ້ນວ່າການເປີດໂປຣແກຣມ Microsoft Word 2000 ອັນນີ້ແມ່ນໂດຍສະເພາະແມ່ນເຂົາເຈົ້າຈະເນັ້ນໃສ່ 2013 ເພາະວ່າຫຼັກ ປຶ້ມເນາະ ທີ່ມາໃຊ້ສອນພວກນ້ອງນີ້ແມ່ນເຂົາເຈົ້າສ້າງຢູ່ປີ 2013 ຫຼືອາດຈະເປັນໂປຣແກຣມທີ່ຕອນນັ້ນເຂົາເຈົ້າລົງຢູ່ໃນເຄື່ອງເຂົາເຈົ້າເປັນ 2013. ກໍຊິເຂົ້າໃຈແຈ້ງແລ້ວເນາະພວກນ້ອງເນາະ ວິທີເຂົ້າເນາະ. ອາຈານໄປສະໄລໃໝ່ໄດ້ບໍ່? ໄດ້ອາຈານ. ຕໍ່ໄປບັດນີ້ນະ ບ່ອນນີ້ສຳຄັນນະເນາະ ຂໍ້ 4.3 ນີ້ມັນ ເຂົາເອີ້ນວ່າ ແປັບດຽວເດີເນາະ ອາຈານຂໍອະນຸຍາດຮັບໂທລະສັບແປັບໜຶ່ງ ມີສຽງໂທລະສັບເຂົ້າມາແປັບດຽວ. ໂປຣແກຣມ Microsoft Word ຢູ່ນີ້ນີ້ ເຂົາເຈົ້າໄດ້ຍົກມາມີເກົ້າສ່ວນຕົ້ນຕໍເນາະ ໝາຍຄວາມວ່າ ໂປຣແກຣມ Microsoft Word ນີ້ນະ ໄດ້ແບ່ງອອກເປັນເກົ້າສ່ວນເນາະ ເກົ້າສ່ວນນີ້ເອີ້ນວ່າແມ່ນຫຼັກໆແຫຼະນີ້ນະ ແຕ່ວ່າສ່ວນຍ່ອຍມັນມີບໍ່? ມີເນາະ ສ່ວນຍ່ອຍຂອງມັນນະ. ສະນັ້ນເວລາພວກນ້ອງເບິ່ງນີ້ເນາະ ສ່ວນປະກອບຂອງມັນນີ້ມີຫຍັງແດ່? ມັນກໍເຫັນແບບນີ້ເນາະ ໜ້າຕາຫຼາຍຢ່າງຢູ່ເນາະ. ດຽວນີ້ອາຈານໄດ້ຄັດລອກອອກໄປແລ້ວວ່າ ແຕ່ລະສ່ວນນີ້ມັນມີເຖິງຫຍັງ ໝາຍເຖິງຫຍັງ. ສ່ວນທີໜຶ່ງ ກໍເອີ້ນວ່າຂໍ້ທີໜຶ່ງຫັ້ນເນາະ ໃຫ້ພວກນ້ອງເບິ່ງລູກສອນຈີ້ໃສ່ແຕ່ລະອັນນີ້ ມັນຈະມີການອະທິບາຍ. ນອກຈາກນັ້ນຈະອະທິບາຍວ່າແຕ່ລະສ່ວນລາຍລະອຽດມັນເວົ້າໝາຍເຖິງຫຍັງ. ອັນທີໜຶ່ງນີ້ກໍຄືເມນູບາ. ເມນູບານີ້ມັນຈະປາກົດຂຶ້ນກໍຄືພວກແຖບສີແດງນີ້. ພວກນ້ອງເຫັນອາຈານເອົາເມົາຈີ້ໃສ່ນີ້ບໍ່? ແຖບສີແດງ. ໂອເຄ ມັນຈະມີໄຟລ໌ ມີໂຮມ ມີອິນເສີດ ດີໄຊ ເລອາວ ຣີເຟີເຣັນເນາະ ເມວລິງ ຣີວິວ ວິວ. ຕົວແມັດທາຍນີ້ແມ່ນໂປຣແກຣມທາງດ້ານຄະນິດສາດ. ເມື່ອກີ້ອາຈານກໍໄດ້ສອນນັກສຶກສາ MA ໄປແລ້ວວ່າ ໂຕນີ້ນີ້ເວລາລົງອອບຟິດມັນຈະບໍ່ມີເນາະ ມັນຈະບໍ່ທັນມີເທື່ອ. ມັນຈະມີແຕ່ໂຕນີ້ ໝາຍຄວາມວ່າ ອາຈານຂໍເປີດນີ້ໜ້ອຍໜຶ່ງເນາະ ໃຫ້ເຫັນວ່າ ເວລາພວກນ້ອງເຊັດອັບເຄື່ອງເນາະ ລົງໂປຣແກຣມນະ ຢູ່ໃນອອບຟິດນີ້ ມັນຈະເຫັນຢູ່ບ່ອນແຖວໆນີ້ແຫຼະ. ອາຈານຂໍເປີດ ໂອເຄ ອີຄວາເຊິນນີ້ກັບຊິມໂບນນີ້ເນາະ ມັນຈະມີອີຄວາເຊິນແບບຊີ້ ເຫັນບໍ່? ຢູ່ໃນອີຄວາເຊິນແບບຊີ້ ມັນຄ່ອນຂ້າງເອີ້ນວ່າ ຍັງເອີ້ນວ່າເປັນໂປຣແກຣມທາງຄະນິດສາດ ແຕ່ວ່າສັນຍະລັກ ຫຼືວ່າຊິມໂບນຕ່າງໆທີ່ເຫັນຢູ່ນີ້ນີ້ ມັນບໍ່ຫຼາກຫຼາຍ. ສະນັ້ນເມື່ອອາຈານລົງໂປຣແກຣມແມັດທາຍເຂົ້າໄປແລ້ວເນາະ ພວກນ້ອງສັງເກດເບິ່ງເດີ ອັນນີ້ນີ້ ການພິມອີຄວາເຊິນຢູ່ໃນນີ້ກັບແມັດທາຍນີ້ມັນຕ່າງກັນເດ້ເນາະ ແມັດທາຍມັນຕ່າງກັນ. ຢາກໃຫ້ພວກນ້ອງເຫັນ ອັນນີ້ອາຈານລຶບແປັບໜຶ່ງກ່ອນ. ໂອເຄ ອາຈານຈະເຂົ້າມາຕົວ ນີ້ເນາະ. ແຕ່ພວກເຮົາຈະສັງເກດເຫັນວ່າ ເຫັນບໍ່ ພື້ນທີ່ໃນການພິມມັນຕ່າງກັນເນາະ. ອັນນີ້ມີທາງດ້ານຄະນິດສາດ. ສົມມຸດວ່າເຮົາຢາກໄດ້ອັນ determinant ຂອງ matrix A ເນາະ matrix A ນີ້ສົມມຸດວ່າເນາະ ມັນມີຂະໜາດ 3 3 determinant ຂອງ matrix A ເຮົາກໍມາຄລິກໃສ່ອັນສັນຍະລັກຂອງມັນຢູ່ນີ້ ຫຼາຍໆຢ່າງອັນນີ້ເນາະ ເຄື່ອງໝາຍຂອງມັນ. ແລ້ວບັດນີ້ນີ້ ທີ່ມັນມີຂະໜາດ 3 3 ຕົວຢ່າງອາຈານໃຫ້ 1 ເນາະ 2 3 4 5 6 ຈັ່ງຊີ້ນະ ອາດຈະເປັນ 2 1 3 ແບບນີ້. ຖາມວ່າ determinant ມັນອອກເທົ່າໃດ? ອັນນີ້ກໍຕ້ອງໄດ້ໃຊ້ສູດຄິດໄລ່. ເວລາເຮົາພິມຢູ່ນີ້ແລ້ວ ເວລາເຮົາປິດ close ປິດໂປຣແກຣມ MathType ຕົວນີ້ອອກມາປຶບ ມັນຈະມາໂຊຢູ່ນີ້ໃຫ້ເຮົາ Microsoft Word ນີ້ເນາະ ເປັນໜ້າຕາແບບງາມໆນີ້ໃຫ້ເຮົາເນາະ. ອັນນີ້ມັນແມ່ນໂປຣແກຣມທາງຄະນິດສາດ. ຖ້າເຮົາມາພິມຢູ່ບ່ອນນີ້ ພິມຢູ່ບ່ອນ equation ຢູ່ບ່ອນໃກ້ໆກັບ symbol ນີ້ ມັນຈະມີ ມັນເອີ້ນວ່າມັນຈະບໍ່ງາມປານໃດວ່າຊັ້ນຊະ ແລະ ລູກຫຼິ້ນອັນນີ້ມັນກໍຈະບໍ່ຫຼາຍເນາະ ບໍ່ຄືຕົວນີ້ເດ້ ບໍ່ຄືຕົວນີ້ເດ້. ນີ້ມັນເປັນເວີຊັນຕ່າງຫາກ. ອັນນີ້ແມ່ນໂປຣແກຣມອັນນະ ທາງພິມຄະນິດສາດໂດຍສະເພາະເນາະ. ຖ້ານັກສຶກສາມີໂອກາດໄດ້ມາຮ່ວມຮຽນຢູ່ໃນຫ້ອງແບບວ່າ face to face ແລ້ວ ຜູ້ໃດຢາກມີຈຸດປະສົງຢາກໄດ້ໂປຣແກຣມ MathType ຕົວນີ້ນີ້ ອັນຍິນດີມອບໃຫ້ເນາະ ເອົາ USB ມາ copy ເອົາ. ແຕ່ວ່າຜ່ານມານີ້ອາຈານເຄີຍສົ່ງໄຟລ໌ MathType ນີ້ເນາະ ໃຫ້ນັກສຶກສາແລ້ວ ແຕ່ມັນບໍ່ work ກໍເອີ້ນວ່າມັນບໍ່ສົມບູນຫັ້ນແຫຼະເນາະ. ອາຈານໄດ້ອັນນະ ເຊບມັນໄວ້ຢູ່ໃນອັນນະນີ້ເນາະ ກໍຄື MathType ອາດຈະໃຫ້ພວກນ້ອງເຫັນໜ້ອຍໜຶ່ງ ນີ້ເນາະ MathType. ສຳລັບ MathType ອາຈານໃຊ້ປັດຈຸບັນນີ້ ທີ່ພິມຕົວນີ້ໃຫ້ພວກນ້ອງເຫັນຢູ່ນີ້ນີ້ ແມ່ນ MathType ອັນນະ for Windows 4.0 ເນາະ ເພາະວ່າອັນນີ້ມັນເປັນໄຟລ໌ install. ຫຼັງຈາກເຮົາ set up ຕົວນີ້ລົງໄປປຶບ ມັນຈະຖາມ serial number ໃຫ້ເຮົາ. ອາຈານຕ້ອງ copy ຕົວນີ້ໃສ່ ແລ້ວກໍຕັ້ງຄ່າເນາະ ຊື່ ແລະ ນາມສະກຸນຂອງເຮົາ ວ່າຈະໃສ່ຊື່ຫຍັງ ແລ້ວກໍ copy ລະຫັດຕົວນີ້ເຂົ້າໄປ. ມັນຈະໃຊ້ໄດ້ຕະຫຼອດນີ້ ອາຈານໃຊ້ມານີ້ເກືອບຮອດ 20 ປີແລ້ວນະ. ຖືວ່າຕົວນີ້ນີ້ມັນໃຊ້ງານແບບວ່າມັນບໍ່ໃຫ້ເຮົາອັບເດດນະ. ກົງກັນຂ້າມ ຖ້າວ່ານັກສຶກສາໄປດາວໂຫຼດ ອາດຈະເປັນ MathType ເວີຊັນໃໝ່ ນອກຈາກນີ້ເນາະ ເວີຊັນໃໝ່ ມັນອາດຈະໃຫ້ ເອີ້ນວ່າໃຫ້ເຮົານີ້ນະ ອັບເດດເນາະ ເດືອນໜຶ່ງອັບເດດເທື່ອໜຶ່ງເນາະ. ຖ້າເຮົາບໍ່ມີອິນເຕີເນັດ ເຮົາກໍບໍ່ສາມາດອັບເດດໄດ້ເນາະ ເຮົາບໍ່ສາມາດອັບເດດໄດ້. ແລ້ວກໍເວລານັ້ນ MathType ຂອງເຮົານີ້ມັນຈະ ອັນນະ ແກ້ໄຂ ປັບປຸງ ແຕ່ງເຕີມ edit ບໍ່ໄດ້ເລີຍເນາະ. ອັນນີ້ອັນທີໜຶ່ງ ອາຈານເວົ້າເຖິງ menu bar ບັນດາປຸ່ມທາງເທິງນີ້ ຢາຍລົງມານີ້ ແມ່ນມັນເອີ້ນວ່າ menu bar ນະ. ຈັກໜ້ອຍເຮົາຈະໄປເບິ່ງລາຍລະອຽດຂອງມັນ. ບາດນີ້ອັນທີສອງເດ ອັນທີສອງແມ່ນຕົວນີ້ເນາະ ອັນທີສອງນີ້ແມ່ນອັນນະ Quick ຕົວນີ້ນະ Quick Access Toolbar ມັນຈະຢູ່ຊ່ອງນີ້ ເປັນ toolbar ຊ່ອງສີເຫຼືອງນີ້ເນາະ ແຖບສີເຫຼືອງທີ່ອາຈານຂຽນອ້ອມກວມອັນນີ້ ເຂົາເອີ້ນວ່າ ອັນນະ Quick Access Toolbar ເນາະ. ມັນຈະບັນຈຸເອົາບັນດາປຸ່ມ Save ປຸ່ມ Undo ເປັນເງົາຢູ່ນີ້ເນາະ ປຸ່ມ Redo ແລ້ວກໍປຸ່ມ Open ຕ່າງໆ ລະອຽດ. ຖ້ານັກສຶກສາເຂົ້າໄປຄອມສ່ວນຕົວຕົວເອງ ລອງຄລິກເຂົ້າໄປເບິ່ງວ່າມັນມີຫຍັງເກີດຂຶ້ນເນາະ. ເຮົາສຶກສາ ກໍຄືເຮົາສຶກສາຢູ່ໃນຄຳສັ່ງ ຫຼືວ່າ ອັນນະ tool ເນາະ ເອີ້ນວ່າເຄື່ອງມື ຢູ່ໃນໂທລະສັບຂອງເຮົານີ້ແຫຼະ. ສົມມຸດວ່າ ໂອ້ ດຽວນີ້ນີ້ ນັກສຶກສາ ທ້າວ ກໍ ສົມມຸດວ່ານະ ເຄີຍໃຊ້ອັນນະ Samsung ມາ 10 ປີລະນະ ບາດນີ້ລາວຈະປ່ຽນຍີ່ຫໍ້ ໂອ້ ໄປຊື້ iPhone 14 ໂອ້ ມັນກໍຕ້ອງໄດ້ສຶກສາ ຢ່າງໜ້ອຍກໍຕ້ອງໄດ້ສຶກສາເມນູຂອງມັນ ແມ່ນບໍ່ ພວກນ້ອງວ່າບໍ່? ແມ່ນ. ເພາະວ່າຟັງຊັນຂອງມັນ ມັນບໍ່ຄືກັນ ການໃຊ້ງານມັນບໍ່ຄືກັນເນາະ. ແນ່ນອນກໍຕ້ອງໄດ້ສຶກສາວ່າມັນມີຫຍັງຢູ່ໃນຫັ້ນ. ອັນນີ້ເອີ້ນວ່າສ່ວນທີສອງ ເອີ້ນວ່າ Quick Access ເນາະ ອັນນະ Toolbar ນີ້ ແລ້ວກໍມັນກໍມາລວມທັງພວກນີ້ແຫຼະ ແມ່ນໝົດອັນນີ້ນະ ປຸ່ມຕ່າງໆຢູ່ນີ້ໝົດ. ແລ້ວອັນທີສາມບາດນີ້ນະ ອັນທີສາມນີ້ເຂົາເອີ້ນວ່າແຖບຫົວເລື່ອງ Title Bar ນີ້. Title Bar ນີ້ເວລາໃດກໍຕາມທີ່ເຮົາເປີດ ຄືອາຈານເວົ້າວ່າ ເປີດ Microsoft Word ຂຶ້ນມາປຶບ ມັນຈະເຫັນວ່າ Document 1 ຖ້າເຮົາເປີດອັນທີສອງ ມັນກໍຈະເປັນ Document 2 ຂຶ້ນມາຢູ່ນີ້. ໂຊຢູ່ນີ້ເນາະ ທີ່ເຮົາບໍ່ທັນໄດ້ເຊບ ໃສ່ຊື່ລົງໄປນີ້ ມັນຈະເປັນດັອກຄິວເມັນໜຶ່ງ ຂີດຕໍ່ເວີດ ເອີ້ນວ່າເປັນແຖບຫົວເລື່ອງ ພາສາອັງກິດເປັນໄທເທິລບາ ພໍເຂົ້າໃຈເນາະ ໄທເທິລບາ ມັນຈະຢູ່ສ່ວນນີ້. ອັນທີສີ່ ບາດນີ້ ເອີ້ນວ່າແຖບຄຳສັ່ງ ອັນນ່າ ຣິບບອນນີ້ເນາະ ຣິບບອນນີ້ ມັນຈະຢູ່ໂຊນນີ້ເນາະ ໂຊນສີຂຽວນີ້ ອາຈານບລັອກໆໄວ້ນີ້. ສະນັ້ນຢູ່ໃນອັນນ່າ ເວີດຂອງເຮົານີ້ ມັນຢູ່ໂຊນນີ້ ສົມມຸດວ່າ ອັນນີ້ເອີ້ນວ່າແມ່ນອັນນ່າ ແຖບຄຳສັ່ງ ຣິບບອນຫັ້ນເນາະ ຢູ່ໃນແມ່ນໝົດເລີຍ ອັນນີ້ ຢູ່ວົງຊື່ໆ ວົງນ້ອຍໆ ຕົວນີ້ນີ້ ແລະ ຕົວນີ້ແມ່ນໄທເທິລນີ້ນະເນາະ ໄທເທິລ ແລະ ແຖບຕົວນີ້ນີ້ ທີ່ອາຈານເວົ້າມາເມື່ອກີ້ ພວກອັນນ່າ ຄວິກແອັກເຊັສບາ ເຫັນບໍ່? ແລະ ຕົວນີ້ ໄຟລ໌ນີ້ກໍມີໂຮມ ມີອິນເສີດຕ່າງໆ ອັນນີ້ເອີ້ນວ່າເມນູບາເນາະ ມັນກໍຈະມີຢູ່ນີ້. ສະນັ້ນເມື່ອພວກນ້ອງຮູ້ຈັກອັນນີ້ແລ້ວ ກໍຈະເຂົ້າໃຈ ໂອ້ ມັນເວົ້າເຖິງເລື່ອງນີ້ເນາະ ແຕ່ລະອັນ ແຕ່ລະຊິ້ນສ່ວນ. ບາດນີ້ອັນທີສີ່ ບາດນີ້ນະ ປາກົດຂຶ້ນຢູ່ໃສ ອັນທີສີ່? ໂອ້ ຢູ່ນີ້ເລີຍເນາະ ອາຈານເວົ້າໄປລະ. ອັນທີຫ້າ ອັນທີຫ້າໃນໂຊນນີ້ເນາະ ເຂົາເອີ້ນວ່າເປັນບັນທັດ ຫຼືວ່າຣູເລີເນາະ ແຖບນີ້ຈະເອີ້ນວ່າບັນທັດ. ຖ້າເຮົາເບິ່ງຢູ່ໃນນີ້ ນີ້ເອີ້ນວ່າ ອັນນີ້ມັນບັນທັດ ຣູເລີເລີຍນີ້ນະ ເຂົ້າໃຈບໍ່? ສະນັ້ນຖ້າວ່າບັນທັດນີ້ ເມນູ ອັນນ່າ ຄຳສັ່ງຂອງມັນຢູ່ໃສ? ມັນຈະຢູ່ໃນວິວນີ້ພວກນ້ອງເນາະ ວິວນີ້ເນາະ ວິວນີ້ ສົມມຸດອາຈານຄລິກຣູເລີນີ້ ເຮົາຕິກອອກ ມັນຈະບໍ່ເຫັນ ເຫັນບໍ່? ຈະບໍ່ເຫັນ ບໍ່ເຫັນວ່າ ໂອ້ ໄລຍະ ອັນເປັນຊັງຕີບໍ່ຢູ່ນີ້ ມັນຈະບໍ່ເຫັນ ເຂົາເອີ້ນວ່າເປັນແຖບບັນທັດ. ຖ້າເຮົາຄລິກໃສ່ປັບ ມັນຈະປາກົດຂຶ້ນມາແບບນີ້ ເຫັນບໍ່? ມັນຕັ້ງໂອໂຕ້ໄວ້ໃຫ້ເຮົາເລີຍເນາະ. ອັນນີ້ເອີ້ນວ່າມັນແຖບ ອັນນ່າ ບັນທັດ ກໍເອີ້ນວ່າເປັນຣູເລີເນາະ ຕົວທີຫ້າ ຊຶ່ງມັນປາກົດຢູ່ນີ້. ອັນທີຫົກເດ້ບາດນີ້ ພື້ນທີ່ເນາະ ຕົວນີ້ເນາະ ອາຈານພິມຜິດ ພື້ນທີ່ໃຊ້ພິມເອກະສານ ກໍແມ່ນວົງສີຂາວນີ້ແຫຼະ. ຖ້າເຮົາມາເບິ່ງນີ້ ມັນກໍຈະແມ່ນຕົວນີ້ ແມ່ນໝົດເລີຍນີ້ນະ ທີ່ອາຈານພິມຢູ່ນີ້ແມ່ນແຫຼະນີ້ ກຳລັງພິມຢູ່ນີ້ເນາະ ພື້ນທີ່ນີ້ ອັນນີ້ແມ່ນພື້ນທີ່ພິມເອກະສານເນາະ ພື້ນທີ່ສີຂາວ ເຂົ້າໃຈງ່າຍຢູ່ຕົວນີ້. ບາດນີ້ອັນທີເຈັດ ອັນທີເຈັດນີ້ມັນເອີ້ນວ່າແມ່ນແຖບສະແດງສະຖານະ ສະເຕຕັສບາ ແຖບສະແດງສະຖານະ ເອີ້ນວ່າສະເຕຕັສບາ ມັນຈະປາກົດຂຶ້ນຢູ່ນີ້ ຢູ່ຂອບ ຢູ່ດ້ານລຸ່ມນີ້ເນາະ. ມັນຈະບົ່ງບອກວ່າ ຄຳສັບທີ່ເຮົາພິມຢູ່ໃນໄມໂຄຣຊອບເວີດນີ້ ເບື້ອງຕົ້ນເຮົາບໍ່ທັນພິມຫຍັງ ມັນຈະເປັນສູນ ນີ້ຄຳສັບມັນເປັນສູນ ຍັງບໍ່ທັນມີຂໍ້ຄວາມເທື່ອ ແລ້ວມັນກໍຈະມີເພຈເນາະ ເພຈ ຫຼືວ່າໜ້າທີໜຶ່ງຂອງໜ້າໜຶ່ງເນາະ ແລະ ຕົວນີ້ມັນຈະມີລາຍງານວ່າ ໂອ້ ດຽວນີ້ເຮົາກຳລັງຈະພິມພາສາອັງກິດ ຫຼືຈະພິມພາສາລາວ ນີ້ຢູ່ບ່ອນນີ້ເນາະ. ມັນຈະບົ່ງບອກວ່າ ອັນນີ້ເອີ້ນວ່າແມ່ນແຖບສະແດງສະຖານະ ຫຼືວ່າສະເຕຕັສບາ. ຖ້າເຮົາທຽບໃສ່ອັນນີ້ ມັນກໍຈະແມ່ນອັນນີ້ ນີ້ ເຫັນບໍ່? ເຫັນບໍ່ພວກນ້ອງ? ເຫັນບໍ່? ມັນຈະໂຊນີ້ຂຶ້ນມາ ຄັນນີ້ມານີ້ເອີ້ນວ່າແມ່ນສະເຕຕັສບາເນາະ ມັນຈະໂຊແລງເກວດນີ້ພ້ອມ ແລ້ວກໍຈະໂຊອັນນີ້ພ້ອມ. ດຽວນີ້ເຮົາຍັງບໍ່ທັນມີຫຍັງເນາະ ໂນ ອັນນ່າ ພຸດຕິງ ອັນນ່າ ເອີເຣີນີ້ ອັນນີ້ຍັງບໍ່ທັນມີຫຍັງ ແລະ ຄຳສັບນີ້ມັນຈະເປັນສູນ ແລະ ໜ້າໜຶ່ງເນາະ ມັນຈະອະທິບາຍແບບນີ້. ຕໍ່ມາບາດນີ້ນະ ອັນທີແປດ ອັນທີແປດນີ້ມັນສະແດງຮູບແບບການເບິ່ງ ຢູ່ໃນນີ້ ມັນຢູ່ໃນໂຊນບລັອກນ້ອຍໆນີ້ ເອີ້ນວ່າມັນຈະເປັນລັກສະນະໜ້າເອກະສານ ໝາຍວ່າໜ້າເອກະສານຂອງເຮົານີ້ມັນເປັນໜ້າດຽວເນາະ ບາງຄັ້ງມັນມີສອງໜ້າ ຂຶ້ນກັບເຮົາຕັ້ງຄ່າຢູ່ນີ້ເນາະ. ຖ້າເຮົາເບິ່ງກັບຄືນໄປຈະເຫັນຢູ່ນີ້ ນີ້ເດ້ ເຫັນບໍ່ເນາະ ແຖບນີ້ ແຖບນີ້ ມັນຈະແຕກຕ່າງເນາະ ເວລາເຮົາຄລິກໃສ່ ລາຍລະອຽດໃຫ້ພວກນ້ອງໄປລອງສາທິດເບິ່ງເນາະ. ບາດນີ້ອັນທີເກົ້າ ອັນທີເກົ້ານີ້ມັນເອີ້ນວ່າແມ່ນການຂະຫຍາຍຫຼືຫຍໍ້ ມັນຢູ່ໃນໂຊນນີ້ໄປ ການຂະຫຍາຍຫຼືຫຍໍ້ຢູ່ໃນໂຊນນີ້. ຖ້າເຮົາເບິ່ງຢູ່ໃນໄມໂຄຣຊອບເວີດ ແມ່ນອັນນີ້ ນີ້ຂະຫຍາຍ ນີ້ອາຈານຂະຫຍາຍຂຶ້ນ ເປັນຊູມອອກໄປ ໃຫຍ່ຂຶ້ນ ແລ້ວກໍຖ້າເຮົາຄລິກໃສ່ລົບນີ້ເນາະ ມັນກໍນ້ອຍໆໆລົງມາ. ສ່ວນນີ້ເຂົາເອີ້ນວ່າສ່ວນຂະຫຍາຍຫຼືວ່າຫຍໍ້. ແຕ່ສ່ວນຫຼາຍເນາະ ເວລາເຮົາເປີດມາ ໄມໂຄຣຊອບເວີດມານີ້ ມັນຈະເປັນ ເອີ້ນວ່າຢູ່ໃນໂຊນໂອໂຕເມຕິກ ກໍຄື 100% ສ່ຳນີ້. ສະນັ້ນຖ້າວ່າຜູ້ໃດຍັງສາຍຕາດີ ຍັງໂອເຄ ຍັງໄດ້ຢູ່ ຄືອາຈານນີ້ເບິ່ງບໍ່ຢາກອອກລະ ມັນນ້ອຍໂພດ ກໍເລີຍວ່າຂະຫຍາຍໃຫຍ່. ສ່ວນຫຼາຍອາຈານມາໃຊ້ 150 ໄກໜ້ອຍໜຶ່ງ 150 ນີ້ໄກໜ້ອຍໜຶ່ງ ໃຫຍ່ສ່ຳນີ້ ແຕ່ວ່າຂອບເຂດອັນນີ້ມັນກໍຮັກສາຄືເກົ່າໝົດລະ ພຽງແຕ່ວ່າມັນຂະຫຍາຍຂຶ້ນມາຊື່ໆເນາະ. ນີ້ ອັນນີ້ມັນໜ້າເຈ້ຍ A4 ເດ້ພວກນ້ອງເອີຍ ເຂົ້າໃຈບໍ່? ໜ້າເຈ້ຍຂອງ A4 ເນາະ. ສະນັ້ນໜ້າເຈ້ຍ A4 ເວລາຕັ້ງຄ່າ ເວລາຈະປຣິ້ນເອກະສານອອກຈາກເຄື່ອງພິມນີ້ ເຮົາຈະໄປມີການຟໍແມັດຄັກແນ່ເນາະ ກ່ອນຈະພິມ ຄືອາຈານໄດ້ເວົ້າມາເມື່ອກີ້ນີ້. ອັນນີ້ແມ່ນສ່ວນປະກອບສຳຄັນຂອງໂປຣແກຣມ Microsoft Word ມີຢູ່ເກົ້າສ່ວນປະກອບຫຼັກໆເນາະ ແຕ່ຍ່ອຍມັນກໍຈະມີຄືກັນ. ເຮົາຍັງບໍ່ທັນໄດ້ເວົ້າເຖິງວ່າສ່ວນຍ່ອຍເດ້ ຍັງບໍ່ທັນໄດ້ເວົ້າເຖິງວ່າ Insert ນີ້ມັນມີຫຍັງແດ່ File ນີ້ມັນມີຫຍັງແດ່ ຫຼາຍຢ່າງ ມັນຈະໂຜ່ອອກມານີ້ນະເນາະ ຫຼາຍຢ່າງ. ສະນັ້ນອາຈານອະທິບາຍຢູ່ໃນສ່ວນນີ້ ຖືວ່າເປັນສ່ວນສຳຄັນຂອງໜ້າຕາ Microsoft Word. ນັກສຶກສານ້ອງໃດຍັງມີຄຳຖາມອີກບໍ່ ຫຼືວ່າຍັງມີຂໍ້ແລກປ່ຽນ ຫຼືຍັງມີຂໍ້ສົງໄສຢູ່ ຍັງມີບໍ່? ນຳທັນບໍ່? ຄືມີຜູ້ເປີດໄມເນາະ. ທັນຢູ່ອາຈານ. ທັນຢູ່ຫວາ? ໂອເຄ ຫຼາຍຢ່າງ ທັນບໍ່ເນາະ? ທັນອາຈານ. ໄດ້ອາຈານອະທິບາຍຂໍ້ທີສີ່ ຂໍ້ທີສີ່ຫວາ? ຂໍ້ທີສີ່ນີ້ແມ່ນແທກອັນນີ້ເນາະ ຄຳສັ່ງອັນນ່າ ຣິບບອນນີ້ເນາະ ມັນສ່ວນຫຼາຍເລີຍເຂົາເຈົ້າຈະມັກໃຊ້ຢູ່ນີ້ ໂຕນີ້ນະ ເວົ້າເຖິງສັນຍະລັກຂອງການພິມເອກະສານເນາະ ພວກອັນນ່າ ມີເຮດດິງ 1 ເຮດດິງ 2 ພວກນີ້ ແຕ່ສ່ວນຫຼາຍເມື່ອເວລາພິມເອກະສານນີ້ ເຂົາເຈົ້າມັກໃສ່ໂຕນໍມໍ ນໍມໍມັນປົກກະຕິນີ້ເນາະ ມັນຂຶ້ນກັບອັນສະໄຕຂອງການພິມເອກະສານ. ແມ່ນປັບໃຫ້ມັນ ຕົວໜັງສືມັນງາມຂຶ້ນ ຫຼືວ່າແນວໃດ? ມັນ ນີ້ສົມມຸດວ່ານະ ເຮົາໃສ່ນໍມໍນີ້ເນາະ ມັນກໍຈະບໍ່ມີ ບັດຖ້າເຮົາໄປໃສ່ອັນອື່ນນີ້ ມັນຈະປາກົດໃນ ຄ້າຍໆກັບລູກສອນອັນນີ້ຂຶ້ນມາ ກໍເມື່ອກີ້ໃສ່ລະ ນີ້ມັນ ນີ້ເນາະ ເວລາເຮົາຄລິກໃສ່ລູກສອນປັບ ມັນຈະໂຜ່ໄປ ມັນຈະລິງໄປຫາອັນໃໝ່ແບບຊີ້ນະ. ລາຍລະອຽດເຮົາມີເອກະສານເປັນໜ້າກ່ອນ ແລ້ວຈຶ່ງຈະຮູ້ວ່າ ໂອ້ ຄລິກໃສ່ຕົວນີ້ມັນເກີດຫຍັງຂຶ້ນ ຄລິກໃສ່ຕົວນີ້ມັນເກີດຫຍັງຂຶ້ນເນາະ ມັນມີການປັບແປງເອກະສານເຮົາຢູ່ໃນນີ້ແຫຼະເນາະ ມັນກໍຕົວໜຶ່ງ ຕົວນີ້ກໍມີ ແຕ່ສ່ວນຫຼາຍນີ້ເຂົາເຈົ້າໃສ່ຕົວນໍມໍເນາະ ນໍມໍ. ຂອບໃຈ. ໂອເຄ ບາດນີ້ມາເບິ່ງລາຍລະອຽດເນາະ ເບິ່ງລາຍລະອຽດແຕ່ລະຢ່າງບາດນີ້ ລາຍລະອຽດ ຂະຫຍາຍໃຫຍ່ຂຶ້ນ ລາຍລະອຽດ ເຂົາເອີ້ນວ່າແຖບລາຍການເນາະ ແປວ່າແຖບລາຍການ ເມນູບານີ້ ເພາະເວລາໄປຮ້ານອາຫານເຂົາເຈົ້າກໍໃຊ້ຄຳວ່າເມນູ ເມນູມັນກໍຕ້ອງເວົ້າເລື່ອງລາຍການອາຫານຕ່າງໆ ສົມມຸດອັນນີ້ເນາະ ລາຍການເຄື່ອງດື່ມ ລາຍການອາຫານວ່າຊີ້ ລອງໄປຮ້ານອາຫານ ສົມມຸດວ່າຮ້ານເຄື່ອງດື່ມຊີ້ນະ ມັນກໍຈະມີເມນູໃຫ້ມາ ເອີ້ນເມນູບາ. ເມນູບານີ້ມັນບອກວ່າເປັນບ່ອນທີ່ໃຊ້ເກັບຄຳສັ່ງຕ່າງໆ ໄວ້ຢ່າງເປັນລະບົບ ຊຶ່ງໄດ້ແຍກອັນນະ ກຸ່ມຄຳສັ່ງທີ່ກ່ຽວຂ້ອງໄປໄວ້ໃນລາຍການດຽວກັນ. ເຊັ່ນຕົວຢ່າງວ່າມັນຈະມີກຸ່ມໄຟລ໌ ໂຮມ ອິນເສີດ ເນາະ ສິ່ງທີ່ອາຈານອະທິບາຍມາເມື່ອກີ້ ມັນຈະເກັບໄປໄວ້ໃນເມນູບາ. ຫຼັງຈາກນັ້ນ ຕົວຍ່ອຍຕ່າງໆຂອງແຕ່ລະອັນນີ້ ມັນກໍຈະມີເດ້ເນາະ. ຕົວຢ່າງວ່າອາຈານເຂົ້າໄປຕົວຈິງເນາະ ຕົວຢ່າງຢູ່ນີ້ ອັນນີ້ເມນູບາ. ສົມມຸດເຮົາມາຄລິກໃສ່ປຸ່ມໄຟລ໌ນີ້ປຶບ ມັນຈະເກີດຫຍັງຂຶ້ນ? ມີລິສຕ່າງໆອອກມານີ້ ບາດນີ້ ເຫັນບໍ່? ຕົວຍ່ອຍຂອງມັນເນາະ. ອັນນີ້ລູກສອນກັບຄືນ ຖ້າເຮົາຄລິກໃສ່ບ່ອນອິນເສີດເນາະ ແຕ່ວ່າເວລາເຮົາເປີດ Microsoft Word ຂຶ້ນມາຄັ້ງແລກນີ້ ມັນຈະຕັ້ງຢູ່ທີ່ໂຮມ ໂຮມນີ້ເນາະ. ສົມມຸດຄືໜ້າຫຼັກນະ ເວລາເຮົາເປີດອັນນະ ເຄື່ອງໂທລະສັບມືຖືເຮົາຄືກັນ ໃສ່ລະຫັດປຶບ ມັນຈະມີປຸ່ມໜ້າຫຼັກຂຶ້ນມາ ອັນນີ້ນະ. ນີ້ຄືກັນ ໜ້າຈໍຂອງເຮົາຈະເປັນປຸ່ມໂຮມນີ້. ຫຼັງຈາກນັ້ນກໍຈະມີພວກອິນເສີດນີ້ກໍຈະຫຼາຍເນາະ ແຖບນີ້ແມ່ນໝົດຄຳສັ່ງທີ່ບັນຈຸຢູ່ໃນອິນເສີດຕົວດຽວນີ້ເນາະ. ສະນັ້ນເຮົາ າສຶກສາໄປແລ້ວ ເຮົາຈຶ່ງຄ່ອຍໄປເບິ່ງວ່າ ໂອ້ ອິນເສີດນີ້ມັນໝາຍເຖິງຫຍັງເດ ມັນເນາະ ກໍນັ້ນມັນການແຊກ ການແຊກ ອາດຈະເປັນການແຊກຮູບພາບ ອາດຈະເປັນການແຊກຮູບຕ່າງໆ ສົມມຸດວ່າອາຈານແຊກອັນນັ້ນ ຊິມໂບນນີ້ໃສ່ເນາະ ຊິມໂບນນີ້ ດຽວນີ້ອາຈານຈະແຊກອັນນະ ຮູບທີ່ມັນຢູ່ນີ້ເນາະ ຫຼາຍຢ່າງ ຮູບທີ່ມັນປາກົດຂຶ້ນຢູ່ໃນຊິມໂບນສັນຍະລັກ ມັນມີໝົດ ລູກສອນ ມີທັງນັ້ນຕົວເລກ ພວກອັນນະ ວິນດິງນີ້ເນາະ ວິນດິງນີ້ ສົມມຸດວ່າອາຈານເອົາອັນນະ ເອົາຄອມພິວເຕີຊະ ສົມມຸດວ່າມີບໍ່ຄອມພິວເຕີ ຕັ້ງໂຕະ ສົມມຸດນີ້ເນາະ ກໍຄລິກໃສ່ ແລ້ວເຮົາກໍໄປອິນເສີດ ແລ້ວກໍປິດໂຄລສ ມັນກໍຈະອອກມາ. ຖ້າເຮົາຢາກໃຫ້ມັນໃຫຍ່ຂຶ້ນ ເຮົາກໍຕ້ອງມາປັບຂະໜາດຂອງມັນ ຂະໜາດໃຫ້ມັນໃຫຍ່ຂຶ້ນເນາະ. ເຮົາຢາກໃຫ້ມັນມີຫຼາຍອັນກໍກັອບປີ້ໄປເປັນອັນໃໝ່ ຫຼາຍອັນ. ນີ້ເປັນຮູບ ເສີດເຂົ້າໄປ ຫຼືວ່າຢາກເສີດທາງດ້ານຮູບພາບກໍໄດ້ເນາະ ກໍເສີດເຂົ້າມາເນາະ. ແຕ່ວ່າຮູບເຮົາຕ້ອງໄດ້ເຊບຢູ່ໃນເຄື່ອງ ຈຶ່ງສາມາດແອັດເຂົ້າມາໄດ້ເນາະ. ບັດນີ້ດີໄຊນີ້ກໍມີຫຼາຍຢ່າງເນາະ ເວົ້າເຖິງການອອກແບບ ອອກແບບໄທໂທິວ ແບບຈັ່ງໃດ ເລເອົານີ້ມັນເອີ້ນວ່າແມ່ນພວກການປັບ. ອັນນີ້ອາຈານຍັງຈະໄດ້ສອນຢູ່ນີ້ນະ ການຄ່ອຍໆໄປເນາະ ຄ່ອຍໆໄປ ເຮົາຈະເອົາໄປເລິກບາດດຽວນີ້ ຢ້ານນັກສຶກສາຊິຈຳບໍ່ໄດ້. ກໍເລີຍວ່າອາຈານຈະຂໍອະທິບາຍວ່າ ເວລາເປີດໜ້າຕາ Microsoft Word ຂຶ້ນມາທຳອິດນີ້ ມັນຈະມີປຸ່ມໂຮມນີ້ ມີແຖບຮຸ່ງໆ ເປັນພື້ນສີຂາວແບບນີ້ເນາະ. ປຸ່ມໃດທີ່ເຮົາຄລິກໃສ່ ມັນຈະລິງໄປຫາເລີຍ. ນີ້ ເອົາເມົາສ໌ຈີ້ໃສ່ປຸ່ມໃດ ມັນຈະຂາວຢູ່ບ່ອນຫັ້ນ ສະແດງມັນຈະໂຊຟັງຊັນ ຫຼືວ່າໂຊອອບຊັນຕ່າງໆ ທີ່ມັນກ່ຽວຂ້ອງກັບຕົວນັ້ນຂຶ້ນມາເນາະ ໃຫ້ພີ່ນ້ອງເຂົ້າໃຈເນາະ. ເຂົາເອີ້ນວ່າ ສະນັ້ນແຖບລາຍການນີ້ເພິ່ນບອກວ່າ ເປັນບ່ອນທີ່ເກັບຄຳສັ່ງເນາະ ໄວ້ຢ່າງເປັນລະບົບ ເຊິ່ງລຽນຈາກພວກອັນນາ ຄຳສັ່ງໄຟລ໌ ໂຮມ ອິນເສີດຕ່າງໆເຂົ້າມາ. ອັນນີ້ແມ່ນແຖບທີໜຶ່ງເນາະ ຫຼືວ່າເປັນລາຍການທີໜຶ່ງ. ສຳລັບອັນທີສອງບາດນີ້ເນາະ ເອີ້ນວ່າແຖບເຄື່ອງມືດ່ວນ Quick Access Toolbar ນີ້ ເອີ້ນວ່າເປັນແຖບເຄື່ອງມືດ່ວນ ເປັນບ່ອນເກັບຄຳສັ່ງທີ່ໃຊ້ວຽກເລື້ອຍໆເນາະ. ໝາຍຄວາມວ່າເຮົາບໍ່ຈຳເປັນວ່າ ສົມມຸດວ່າ ໂອ້ ດຽວນີ້ນີ້ ເຂົ້າປຸ່ມອັນນະ ເປີດ Microsoft Word ມັນມີຫຼາຍທາງເຂົ້າເນາະ. ເຂົ້າໄປ Start ກ່ອນ ແລ້ວຈຶ່ງເຂົ້າໄປຫາອັນນະ ໂປຣແກຣມ ແລ້ວຈຶ່ງເຂົ້າໄປຄລິກເອົາ Word. ອັນນີ້ເອີ້ນວ່າແມ່ນເຄື່ອງມືດ່ວນນີ້ ຢູ່ໜ້າຈໍ ຈະບໍ່ຄລິກເຂົ້າໄປໄດ້ເລີຍ ຫຼືວ່າຄລິກເຂົ້າໄປໄດ້ເລີຍ. ໝາຍວ່າມັນຈະເປັນບ່ອນເກັບອັນນະ ຄຳສັ່ງທີ່ໃຊ້ວຽກເລື້ອຍໆເນາະ ສາມາດເພີ່ມ ຫຼືວ່າຫຼຸດຄຳສັ່ງຕາມຄວາມຕ້ອງການເນາະ. ໝາຍຄວາມວ່າເຮົາຈະສາມາດເລືອກໄດ້ວ່າຄຳສັ່ງໃດທີ່ເຮົາມັກໃຊ້ ເຮົາກໍແອັດໄປໄວ້ຫັ້ນ, ຄຳສັ່ງໃດທີ່ບໍ່ມັກໃຊ້ ເຮົາກໍເອົາອອກ, ເພີ່ມໄດ້ ຫຼຸດໄດ້ເນາະ. ອັນນີ້ເອີ້ນວ່າແຖບເຄື່ອງມືດ່ວນ ເປັນວ່າຮັກສາແບບນີ້. ແຕ່ວ່າມັນຈະຢູ່ໃສນັ້ນ ແມ່ນພວກນ້ອງຕ້ອງເຂົ້າໃຈຕົວນີ້ ວ່າແຖບເຄື່ອງມືດ່ວນມັນຢູ່ໃສເນາະ. ນີ້ ຕົວຢ່າງນີ້ນະ ຕົວຢ່າງນີ້ອາຈານຢາກເຊບນີ້ ເຊບປັບນີ້ ອາຈານກົດຕົວນີ້ໂລດເນາະ ໂດຍທີ່ວ່າແບບຊີ້ນະ ນີ້ ສົມມຸດອາຈານມີພິມອັນນີ້ໄວ້ແລ້ວເນາະ ພິມແລ້ວອາຈານຢາກເຊບນີ້ ຈົນອາຈານກົດຕົວນີ້ເລີຍນີ້. ອັນນີ້ເອີ້ນວ່າແຖບເຄື່ອງມືດ່ວນ. ສົມມຸດວ່າຢາກກົດ undo ກັບຄືນນີ້ ກັບຄືນເນາະ ໝາຍວ່າໃຫ້ມັນກັບໄປຫາອັນນີ້ເນາະ ເຮົາກໍກົດຕົວນີ້ໂລດ ໂດຍທີ່ວ່າເຮົາບໍ່ເຂົ້າມາອັນພວກນີ້ນະ ບໍ່ເຂົ້າມາ ເພາະເຮົາຈະມາຊອກອັນນີ້ຢູ່ undo ມັນຢູ່ໃສ. ສົມມຸດວ່າ ຄືຕົວຢ່າງເຊບນີ້ເນາະ ມັນຢູ່ນີ້ ເຊບນີ້ເຮົາເຂົ້າໄຟລ໌ນີ້ກໍໄດ້ ແລ້ວມາ Save As ນີ້ກໍໄດ້ ແລ້ວກໍມາ Browse ນີ້ເນາະ Browse ນີ້ ແລ້ວມັນກໍຈະຖາມວ່າໃຫ້ເຮົາເຊບຢູ່ໃນຊ່ອງໃດເນາະ. ບັດນີ້ເຮົາແບັກກັບຄືນ ແບັກກັບຄືນນີ້ ສົມມຸດວ່າເຮົາບໍ່ຢາກເຂົ້າຕົວນີ້ ເຮົາບໍ່ຢາກເຂົ້າມາ Save As ແບບນີ້ນະ ເຮົາຄລິກໃສ່ນີ້ເລີຍ ມັນຈະລັດມາພີ້ເລີຍ Browse ພີ້ເລີຍນີ້ ນີ້ ມາພີ້ເລີຍ ໂດຍທີ່ວ່າບໍ່ໄດ້ຜ່ານຄຳສັ່ງບ່ອນນັ້ນ ໄຟລ໌ນີ້ເນາະ ເອີ້ນວ່າແຖບເຄື່ອງມືດ່ວນ ເປັນເຄື່ອງມືທີ່ເຮົາໃຊ້ປະຈຳວ່າຊັ້ນຊະ. ສົມມຸດວ່າຕົວນີ້ເດ້ແມ່ນຫຍັງນີ້ New Document ນີ້ ສະແດງວ່າເປັນການເປີດເອກະສານໃໝ່ເດ້ນີ້ນະ ເປີດໜ້າໃໝ່. ແຕ່ວ່າຄລິກປັບນີ້ມັນຈະອອກມາໂລດເນາະ ນີ້ອອກມາເລີຍ ເຫັນບໍ່ ໄວບໍ່? ໂດຍ. ນີ້ ມັນຈະມີຕົວນີ້ ມັນ Document 2 ຂຶ້ນມາ ໄຄກວ່າທີ່ວ່າເຮົາຈະໄປເລືອກຢູ່ນີ້ ນີ້ມັນເຂົ້ານີ້ກ່ອນ ແລ້ວຈຶ່ງມານີ້ ເຂົ້າມານີ້ປຶບ ແລ້ວຈຶ່ງມາ blank document ນີ້ ແລ້ວມັນຈຶ່ງອອກ ເຫັນບໍ່? ສະນັ້ນ ຖ້າມາຄລິກປັບຕົວນີ້ ມັນຈະອອກມາທັນທີທັນໃດເລີຍ. ນີ້ເປັນ document ສີ່ ອັນນີ້ເຂົາເອີ້ນວ່າແຖບເຄື່ອງມືດ່ວນເນາະ ແຖບເຄື່ອງມືດ່ວນນະ ເອີ້ນວ່າເປັນເຄື່ອງມືທີ່ວ່າເຮົາໃຊ້ກັນເລື້ອຍໆ ເຮົາໃຊ້ວຽກຕະຫຼອດວ່າຊັ້ນ. ບາດນີ້ອັນທີສາມນະ ອັນທີສາມແມ່ນແຖບຫົວເລື່ອງ ກໍຄື title bar ເນາະ. Title bar ນີ້ເອີ້ນວ່າແຖບຫົວເລື່ອງນີ້ເປັນບ່ອນສະແດງຊື່ຂອງໂປຣແກຣມທີ່ກຳລັງເປີດໃຊ້ວຽກຢູ່ນະ ແລະ ສະແດງຊື່ຂອງໄຟລ໌ເອກະສານທີ່ກຳລັງໃຊ້ວຽກໃນເວລານັ້ນ. ຕົວຢ່າງວ່າເຮົາເປີດຂຶ້ນມາເນາະ ດຽວນີ້ອາຈານເປີດມີສີ່ອັນນະ ເປີດ Microsoft Word ມີສີ່ອັນ. ບັດນີ້ນີ້ ຖ້າວ່າເຮົາເປີດມາແລ້ວ ຍັງບໍ່ທັນໄດ້ໃຊ້ງານຫຍັງ ຍັງບໍ່ທັນໄດ້ເຊບຫຍັງ ມັນກໍຈະມີອັນນີ້ນີ້ ເຫັນບໍ່ເນາະ ມັນກໍຈະມີ document ໜຶ່ງ. ສົມມຸດວ່າເມື່ອເຮົາເຊບ ສົມມຸດອາຈານເຊບຕົວນີ້ເນາະ ນີ້ລະເອີ້ນວ່າ title ຢູ່ນີ້ title ຊື່ຫົວເລື່ອງ. ຫົວເລື່ອງນີ້ເຮົາຈະໃສ່ຫຍັງ? ສົມມຸດອາຈານເຊບ as ເອົາມາໄວ້ desktop ເນາະ desktop ນີ້ ແລ້ວອາຈານໃສ່ຢູ່ນີ້ວ່າລາຍການບໍ ຫຼືວ່າແມ່ນຫຍັງ ບົດຝຶກຫັດ ສົມມຸດວ່າເນາະ ອາຈານໃສ່ວ່າບົດຫັດ ບົດຝຶກຫັດໜຶ່ງ ສົມມຸດອັນນີ້ເນາະ ເຮົາໃສ່ຢູ່ໃນ desktop ແລ້ວພິມຫົວເລື່ອງມັນໃສ່ບ່ອນ file name ນີ້. ເວລາອາຈານເຊບປັບເນາະ ເຊບປັບນີ້ ມັນຈະເຫັນຢູ່ນີ້ວ່າເປັນບົດຝຶກຫັດໜຶ່ງ ເຫັນບໍ່? ມັນຈະປ່ຽນທັນທີ ຫົວເລື່ອງຂອງເຮົານີ້ເນາະ ແລ້ວມັນກໍຈະມາເກັບຮັກສາໄວ້ຢູ່ໃນນີ້ເນາະ ເກັບຮັກສາໄວ້ຢູ່ໃນໜ້າ desktop ຂອງເຮົານີ້ ເປັນບົດຝຶກຫັດໜຶ່ງ. ສົມມຸດວ່າອາຈານປິດໄປ ປິດອອກໄປແລ້ວ close ອອກໄປແລ້ວເນາະ ເຮົາເຊບໄປແລ້ວນີ້ ບັດນີ້ຢາກມາໃຊ້ຄືນ ບັດນີ້ມາໃຊ້ງານຄືນ ອາຈານກໍມາ double click ໃສ່ double click ໃສ່ນີ້ ມັນຈະໂຊຂຶ້ນມາທັນທີເນາະ ມັນຈະຍັງເປັນຮັກສາສິ່ງທີ່ເຮົາພິມທີ່ຄ້າງໄວ້ ເຮົາເຊບໄປແລ້ວ ມັນກໍຈະມີຕົວນີ້ຂໍ້ມູນເຮົາ. ຖ້າວ່າເຮົາຍັງມີການອັບເດດເນາະ ເຮົາກໍ copy ອັນນີ້ມາ ຢາກໃຫ້ມີຄອມພິວເຕີມີສອງໜ່ວຍເນາະ ຫຼັງຈາກນັ້ນເຮົາກໍແທັບມານີ້ ຫຼືວ່າມີສາມໜ່ວຍ ປ່ຽນກັນແບບນີ້ເນາະ. ຖ້າສົມມຸດວ່າເຮົາພິມມາແລ້ວ ລຽນກັນມີສີ່ເຄື່ອງເນາະ ເອກະສານເຮົານີ້ກໍຍັງຮັກສາຊື່ຄືເກົ່າຢູ່ ແຕ່ວ່າຢ່າລືມນະ ເພີ່ມຂໍ້ມູນເຂົ້າມາແລ້ວ ເຮົາກໍຕ້ອງໄດ້ກົດເຊບ. ຖ້າວ່າເຮົາບໍ່ກົດເຊບ ລືມໄປ ເມື່ອເວລາເຮົາປິດໂປຣແກຣມປຶບ ມັນຈະຖາມເຮົາໂລດວ່າ ເຊບບໍ່ ຫຼືວ່າ don't save ຫຼືວ່າ cancel ໄປ. ຖ້າເຮົາເຊບ ມັນກໍຈະເຊບອອໂຕ້ ແລ້ວກໍມອດເລີຍ. ຖ້າເຮົາບໍ່ເຊບ ມັນກໍຈະປິດເລີຍ. ສະນັ້ນຂໍ້ມູນເຮົາກໍຍັງເຫຼືອແຕ່ອັນເກົ່າ. ຖ້າເຮົາເຊບປຶບ ເຊບພ້ອມ ມັນຈະປິດພ້ອມບັດນີ້ເນາະ ຫຼືວ່າ cancel ນີ້ເຮົາຕ້ອງ ດຽວນີ້ນີ້ cancel ນີ້ກໍຄືເຮົາຍັງບໍ່ທັນແຕະຕ້ອງເທື່ອ ລະຫວ່າງເຊບກັບ don't save ນີ້ ມັນຈະຮັກສາຄືເກົ່າກ່ອນ ມັນໃຫ້ເຮົາເຊບກ່ອນເນາະ ແລ້ວຈຶ່ງປິດມັນ ຈັ່ງຊີ້ນະ. ຖ້າສົມມຸດເຮົາເຊບປັບ ເຂົ້າມານີ້ກໍໄດ້ ຫຼືມາບ່ອນໄຟລ໌ນີ້ ເຂົ້າມາເຊບນີ້ກໍໄດ້ ແຕ່ວ່າບໍ່ໃສ່ເປັນ save as ເຂົ້າມາເຊບທຳມະດານີ້. ການ save as ກັບເຊບທຳມະດາມັນຕ່າງກັນເດ້. Save as ສ່ວນຫຼາຍຈະເປັນເຊບເອກະສານໃໝ່ເນາະ ເອກະສານຕົວໃໝ່ຂຶ້ນມາ. ແຕ່ຖ້າເປັນເອກະສານເກົ່າ ຖ້າມັນຈະມີການອັບເດດໜ້ອຍໜຶ່ງ ເຮົາກໍກົດໃສ່ເຊບນີ້ເປັນການເຊບທຳມະດາ ຫຼືວ່າເປັນກົດ Control ຖ້າພວກນ້ອງໃຊ້ຢູ່ໃນໂນ້ດບຸກ ຫຼືວ່າຄອມພິວເຕີຕັ້ງໂຕະ ເຮົາຈະກົດຢູ່ແປ້ນຄີບອດຫັ້ນ ກົດ Control ແລ້ວກົດ S ເຂົ້າໄປ ມັນກໍເຊບອອໂຕ້ເລີຍ. ມັນກໍມີການເຊບຫຼາຍທາງເນາະ. ສົມມຸດອາຈານກົດໃສ່ເຊບປັບ ເຫັນບໍ່ ຢູ່ນີ້ມັນບໍ່ມີ save as ເຊບໃນນີ້ປຶບ ເຮົາສາມາດປິດໄດ້ ມັນກໍບໍ່ຖາມອີກ. ບັດນີ້ເວລາເຮົາເປີດມາໃຊ້ງານໃໝ່ ມັນກໍຈະມີຂໍ້ມູນທີ່ເຮົາອັບເດດເມື່ອກີ້ນີ້ ເຫັນບໍ່? ສະນັ້ນການດຳເນີນງານເອກະສານທຸກຢ່າງເນາະ ມີເດ້ ເຄີຍມີອາຈານໃຫ້ນັກສຶກສາສອບເສັງ ເວລາພິມໄປແລ້ວ ຈົນໄດ້ສຸດໄປແລ້ວ ໜຶ່ງໜ້າສອງໜ້າແລ້ວ ຂໍ້ມູນນີ້ພິມເຕັມແລ້ວ ສຸດທ້າຍນີ້ລືມເຊບ ລືມເຊບແລ້ວຮີບອອກໄປ ບໍ່ມີຂໍ້ມູນຫຍັງທີ່ມາສົ່ງມາໃຫ້ອາຈານກວດ ຄະແນນກໍຫຼຸດໄປເນາະ. ນີ້ໄດ໋ ມີເລີຍເດ້ ນັກສຶກສາແບບຟ້າວຟັ່ງ ແລ້ວກໍລືມເຊບຫັ້ນນະ ເຮົາຕ້ອງໄດ້ມີ ເອີ້ນວ່າ ມີຄວາມລະມັດລະວັງໜ້ອຍໜຶ່ງເນາະ. ບັດນີ້ຖັດໄປ ອັນທີຫ້າເນາະ ອັນທີຫ້າ ເອົາອັນທີສີ່ກ່ອນເນາະ. ອັນທີສີ່ນີ້ແມ່ນຄຳສັ່ງກ່ຽວກັບອັນ ribbon ນີ້ເນາະ ribbon ນີ້ແມ່ນປຸ່ມ ອສາມາດເລືອກໃຊ້ງານຢ່າງງ່າຍດາຍວ່ອງໄວ. ແຕ່ເມື່ອກີ້ອາຈານອະທິບາຍໃຫ້ນ້ອງນັກສຶກສາວ່າ ສ່ວນຫຼາຍການໃຊ້ມັນສະໄຕຂອງການພິມເອກະສານວ່າ ເຮົາຈະພິມຢູ່ໃນລັກສະນະໃດເນາະ. ສ່ວນຫຼາຍມັນເຂົາເຈົ້າຈະໃຊ້ເປັນໂຕ normal normal ມັນຖືວ່າໃຊ້ງານເປັນປົກກະຕິທົ່ວໄປ. ແຕ່ສຳລັບໄມ້ບັນທັດບັດນີ້ເນາະ ໄມ້ບັນທັດນີ້ກໍຄືໃຊ້ເພື່ອສະແດງໄລຍະຕ່າງໆ ແລະ ຂອງເອກະສານ. ເພາະວ່າເມື່ອມັນມີບັນທັດຂຶ້ນມາແນວນີ້ ນີ້ ອັນນີ້ມານີ້ເປັນ ມັນກໍຈະມີ 0.5 1 1.5 2 ຢູ່ໃນບັນທັດ ແຖບບັນທັດນີ້ມັນກໍຈະມີຕົວເລກກຳກັບຢູ່ເນາະ. ເຊິ່ງວ່າເບື້ອງຕົ້ນນີ້ ເຂົາເຈົ້າຈະ ເວລາເຮົາເປີດໂປຣແກຣມມານີ້ Microsoft Word ນີ້ມັນຈະຕັ້ງໂອໂຕ້ວ່າຄວາມຫ່າງຈາກໜ້າເຈ້ຍ A4 ນີ້ ຈາກແຈຊ້າຍ ດ້ານຊ້າຍມາຫາດ້ານຂວານີ້ ເພື່ອຈະໃຫ້ເອກະສານຢູ່ຫວ່າງກາງ ມັນຈະຕັ້ງອັນນ່າໂອໂຕ້ໄວ້ເລີຍເນາະ ວ່າປັບໂອໂຕ້ແລ້ວມັນຄວາມຫ່າງເທົ່າໃດຈາກຂອບເຈ້ຍເນາະ. ເວລາຄັນເຮົາເລີ່ມພິມຕັ້ງແຕ່ສົ້ນເຈ້ຍມາຫາຈົນຈຳເຈ້ຍບາງນີ້ນີ້ ເວລາມັນເຂົ້າໄປຫາເຄື່ອງພິມ ມັນຈະອ່ານບໍ່ໝົດ ມັນກໍພິມບໍ່ໄດ້ໝົດຂໍ້ຄວາມ ມັນອາດຈະມີຂໍ້ຄວາມ ຫຼືວ່າປະໂຫຍກຂາດຫາຍໄປ. ສະນັ້ນມັນຈະຢູ່ໃນກອບບັນທັດນີ້ດີກວ່າ ແລະ ກອບບັນທັດນີ້ກໍສາມາດຍືດໄດ້ເນາະ ຍືດອອກມາແນວນີ້ໄດ້ອີກ ນີ້ ກໍສາມາດຍືດມາພີ້ອີກເນາະ. ໝາຍຄວາມວ່າການຍືດນີ້ແມ່ນເຮົາຄລິກໃສ່ໃນນີ້ຍືດອອກມາ ມັນກໍກວ້າງຂຶ້ນເນາະ. ເວລາພິມເອກະສານມັນກໍພິມໄປໄດ້ຫຼາຍອັນນະ. ນີ້ສົມມຸດວ່ານີ້ ເວລາອາຈານຍືດແລ້ວມັນຈະຮອດນີ້ ໝົດຊຸດບັນທັດມັນກໍລົງແຖວໂອໂຕ້ນີ້ ນີ້ເປັນອັນນີ້ ອັນນີ້ເອີ້ນວ່າຂອບເຂດຂອງບັນທັດ. ຖ້າເຮົາມັນຫຍັບເຂົ້າມາ ຫຍໍ້ເຂົ້າມາເນາະ ທາງນີ້ກໍຫຍໍ້ເຂົ້າມາ. ຖ້າເຮົາຫຍັບແຕ່ດ້ານຊ້າຍ ດ້ານຂວາບໍ່ຫຍັບ ສະແດງວ່າດ້ານນີ້ມັນກໍຈົ່ງວ່າງຫຼາຍເນາະ. ຕົວນີ້ມັນສົ້ນເຈ້ຍເບື້ອງຂວານີ້ ກໍຄືປຶ້ມເຮົານີ້ແຫຼະ. ແຕ່ສ່ວນຫຼາຍເມື່ອພິມປຶ້ມຕຳລານີ້ ເຂົາເຈົ້າຈະໃຫ້ຕົວນີ້ກວ້າງກວ່າເບື້ອງຂວາ ເບື້ອງຊ້າຍນີ້ນະ ຄວາມໄລຍະຫ່າງ ເບື້ອງຊ້າຍມືນີ້ກັບເບື້ອງຂວາມືນີ້. ເບື້ອງຊ້າຍມືນີ້ກໍເອີ້ນວ່າເພື່ອໄວ້ໜີບກາລາເຟີ ແລ້ວກໍເຮັດເປັນເຫຼັ້ມ ເຫັນບໍ່ເນາະ ພວກນ້ອງສັງເກດໄໝ? ເຂົາເຈົ້າບໍ່ເຮັດຄືກັນຈັກເທື່ອໃດ໋ ອັນນີ້ນະ ຄວາມຫ່າງເນາະ ຄວາມຫ່າງຈາກອັນນ່າ ເບື້ອງຂວາມືກັບຂອບເຈ້ຍ ກັບຊ້າຍມືກັບຂອບເຈ້ຍນີ້ ແນ່ນອນລະ ຊ້າຍມືມັນຕ້ອງກວ້າງກວ່າ. ພໍເຂົ້າໃຈໄດ້ບໍ່ພວກນ້ອງ? ໂອເຄ ສະນັ້ນການຄວາມຫ່າງຂອງມັນນັ້ນ ເຂົາເຈົ້າຈະມີການກຳນົດຟໍແມັດຄັກແນ່ວ່າ ອັນນ່າ ໂຕມາກິນຂອງມັນນັ້ນຈະໃຫ້ຫ່າງເທົ່າໃດ ຂອບມາກິນຂອງມັນເນາະ ມັນຂຶ້ນກັບການຕັ້ງຄ່າ. ອັນນີ້ເຂົາເອີ້ນວ່າແມ່ນຣູເລີບັນທັດເນາະ ເຂົາເອີ້ນວ່າເປັນໄລຍະຕ່າງໆຂອງເອກະສານ ແລະ ເພື່ອປ່ຽນແປງໄລຍະຂອບເຈ້ຍເນາະ ຕັ້ງແຖບໃຫ້ເອກະສານ ຕັ້ງແຖບໃຫ້ເອກະສານ. ອັນນີ້ນີ້ ສະນັ້ນຢູ່ນີ້ບັດນີ້ນະ ບັນທັດນີ້ ປຸ່ມບັນທັດນີ້ ມັນປາກົດຢູ່ໃສ? ເມື່ອກີ້ອາຈານກໍໄດ້ເວົ້າແລ້ວວ່າມັນຢູ່ທີ່ວິວເນາະ ຢູ່ທີ່ວິວນີ້ ແລ້ວມັນຈະມີຣູເລີຂຶ້ນມາເນາະ. ບັດນີ້ກຣິດລາຍນີ້ມັນຈະເປັນ ເອີ້ນວ່າເປັນຕາກະໂລໃຫ້ເຮົາ ຕົວນີ້ນະເນາະ ເປັນຕາກະໂລໃຫ້ເຮົາ. ສະນັ້ນເຂົາເຈົ້າຈະບໍ່ມັກໃຊ້ພວກນີ້ ແຕ່ວ່າໃຊ້ເປັນຍາມ ໃຊ້ໃນກໍລະນີທີ່ວ່າມັນມີຕາກະໂລແບບນີ້ ໃຊ້ແຕ້ມເສັ້ນສະແດງຕ່າງໆເນາະ ເຂົາເຈົ້າມັກໃຊ້ເປັນຈຸດບໍ ໄລຍະຫ່າງເປັນຈຸດເປັນຈຸດ. ແຕ່ວ່າພິມເອກະສານເປັນຕາກະໂລນີ້ ເຂົາເຈົ້າບໍ່ມັກໃຊ້ ເຂົາເຈົ້າມາກມັນອອກ ເອົາແຕ່ຣູເລີນີ້ ເອົາແຕ່ບັນທັດນີ້ ແລ້ວກະພື້ນສີຂາວ. ຄັນວ່າເອກະສານທາງການນີ້ມີຕາແບບນີ້ນະ ມັນກໍບໍ່ງາມ ແມ່ນບໍ່? ໂດຍ ມັນກໍເອີ້ນວ່າມັນບໍ່ເປັນທາງການວ່າຊັ້ນຊະ. ຖ້າເປັນບົດສອນເນາະ ແຕ່ງບົດສອນ ຫຼືວ່າແຕ້ມຮູບໝາຍເມັດໃສ່ໄລຍະຫ່າງ ໂອ້ ງ່າຍ ງ່າຍຕົວນີ້ ຄວາມຫ່າງຂອງມັນກໍສະເໝີກັນເນາະ. ສະນັ້ນກໍໃນການພິມເອກະສານທົ່ວໄປຈະບໍ່ມັກໃຊ້ເນາະ. ສຳລັບອັນນີ້ບັນທັດ ພວກນ້ອງຈື່ໄວ້ວ່າບັນທັດມັນຢູ່ວິວກ່ອນ ແລ້ວຈຶ່ງໄປຣູເລີ. ອັນທີຫົກບາດນີ້ເນາະ ອັນທີຫົກ ອາຈານເບິ່ງກ່ອນ ອັນທີຫົກແມ່ນພື້ນທີ່ໃຊ້ສ້າງເອກະສານ. ບາດນີ້ ພື້ນທີ່ໃຊ້ສ້າງເອກະສານກໍຄືພື້ນທີ່ຂາວໆນີ້ ອາຈານພິມຂໍ້ຄວາມເຂົ້າໄປຫັ້ນເນາະ. ພື້ນທີ່ນີ້ຈະປະກອບດ້ວຍເນື້ອທີ່ວ່າງເປົ່າ ເພື່ອໃຫ້ພິມເອກະສານ ແລະ ຕົວແຊກ. ຕົວແຊກນີ້ຄືເອີ້ນວ່າເຄີເຊີນີ້ເນາະ ເຄີເຊີນີ້ຊຶ່ງເປັນຕົວລັກສະນະເປັນຂີດ ຄືຕົວ I ນີ້ເນາະ ເຄີເຊີນີ້ນະ. ເວລາເຮົາພິມເອກະສານບໍ່ ພວກນ້ອງ ມັນຈະເປັນອັນນີ້ບໍ່ ເປັນແມັບໆໆ ເຫັນບໍ່ນີ້? ນີ້ເອີ້ນວ່າເຄີເຊີ. ຫຼືເຮົາ ສ່ວນຫຼາຍນີ້ບາງເທື່ອເຂົາເຈົ້າກໍເອີ້ນຕົວກະພິບກໍໄດ້ເນາະ ແຕ່ວ່າມັນບໍ່ອອກແສງມາບໆໆ ມັນກະພິບໂຮງມອດ ໂຮງມອດ ມັນເປັນຕົວຂໍ້ຄວາມທີ່ເຮົາຈະໄດ້ພິມເນາະ ພິມໃສ່ນະ ເວລາພິມມັນໄປຕາມຕົວກະພິບ ຫຼືວ່າເຄີເຊີ ມັນຈະເປັນຮູບລັກສະນະນີ້ເນາະ ຄືຕົວ I ຫັ້ນ. ເມື່ອຕ້ອງການພິມຂໍ້ມູນໃສ່ບ່ອນໃດ ເຮົາກໍເອົາຕົວແຊກ ຫຼືວ່າຕົວເຄີເຊີຫັ້ນໄປວາງໃສ່ຈຸດນັ້ນ ແລ້ວກໍພິມ. ຕົວຢ່າງວ່າ ດຽວນີ້ນີ້ອາຈານຕ້ອງການພິມໃສ່ນີ້ ເຮົາກໍຄລິກເມົາສ໌ປຶບ ຕົວນີ້ເຄີເຊີມັນກໍມາເຕັ້ນຢູ່ນີ້ ເຮົາກໍພິມໄປ. ຕ້ອງການພິມໃສ່ນີ້ ເອົາເຄີເຊີມາວາງປັບໄວ້ນີ້ນະ ວ່າແຕ່ມັນເຕັ້ນຢູ່ບ່ອນໃດ ມັນພິມໃສ່ໂລດ ທີ່ຕ້ອງການພິມຫັ້ນນະ ນະ. ມັນອາດຈະມີເຄີເຊີຂອງເຮົານີ້ສາມາດຂະຫຍາຍ ແລ້ວກໍຫຍໍ້ໄດ້ຕາມຂະໜາດຂອງເຮົາ ທີ່ເຮົາປັບຢູ່ນີ້ເນາະ. ສົມມຸດວ່າອັນນີ້ຟອນເປັນ 48 ໂອ້ ມັນກໍເປັນຕົວໃຫຍ່ ເຫັນບໍ່? ຖ້າວ່າເຮົາຢາກໃຫ້ເປັນຕົວນ້ອຍ ປັບລົງ ເລືອກຢູ່ນີ້ເນາະ 8 ນີ້ມັນກໍເປັນຕົວນ້ອຍເຂົ້າ ເຫັນເດ້ ມັນສາມາດຂະຫຍາຍໄດ້ເຄີເຊີ. ອັນນີ້ກໍເອີ້ນວ່າເປັນພື້ນທີ່ໃຊ້ສ້າງເອກະສານ ຢູ່ໃນອັນທີຫົກເນາະ ນີ້. ບາດນີ້ທ່ານຟັງທັນບໍ່ພວກນ້ອງ? ອາຈານອະທິບາຍມາຮອດຂັ້ນຕອນທີຫົກແລ້ວ ຟັງທັນຢູ່ບໍ່? ທັນ ທັນອາຈານ. ນັກສຶກສາເຮົາບໍ່ແມ່ນຫຼັບແລ້ວຫວາ? ຍັງ ຍັງເນາະ ຍັງຕິດຕາມຢູ່ເນາະ. ຊົມເຊີຍນ້ອງເດີ ທີ່ວ່າຕັ້ງອົກຕັ້ງໃຈທີ່ວ່າຟັງອາຈານອະທິບາຍ ຊົມເຊີຍທຸກໆຄົນເນາະ. ໂອເຄ ປັດຈຸບັນນີ້ມີຢູ່ 40 ກວ່າຄົນ ຍັງບໍ່ມີຜູ້ລັກອອກເມືອຕິ ຍັງບໍ່ມີຜູ້ອອກຈາກລິງຕິ. ເພື່ອນຍັງຢູ່ ວະ ແຕ່ວ່າອາຈານບໍ່ເຫັນ ເວລາໂຊຂຶ້ນມາແລ້ວ ພວກນ້ອງອາດຈະເຫັນວ່າຜູ້ໃດອອກ ຈະເດ້ງອອກເນາະ. ແຕ່ເມື່ອອາຈານໄປເບິ່ງອັນນ່າ ເຣັກຄອດ ຫຼືວ່າບໍ່ແມ່ນເຣັກຄອດ ໄປເບິ່ງຕົວທີ່ອັນນ່າ ອອບຊັນຕົວໜຶ່ງທີ່ວ່າຜູ້ໃດຈອຍເຂົ້າມານະ ຈະເຫັນເນາະ ຈະເຫັນວ່າ ໂອ້ ຜູ້ໃດເຂົ້າເວລາໃດ ຜູ້ໃດອອກເວລາໃດ ຈະເຫັນລາຍງານໝົດເລີຍ ຈະເຫັນໝົດ. ໂອເຄເນາະ ສິ່ງທີ່ອາຈານເວົ້າມານີ້ ພວກນ້ອງຟັງທັນຢູ່ແມ່ນບໍ່? ທັນອາຈານ. ທັນເນາະ ດີຫຼາຍ ດີຫຼາຍ. ໂອເຄ ບາດນີ້ ຕໍ່ໄປບາດນີ້ນະເນາະ ຕໍ່ໄປແມ່ນອັນທີເຈັດ ເອີ້ນວ່າແຖບສະແດງສະຖານະເນາະ status bar. ຕົວນີ້ນີ້ເຂົາເອີ້ນວ່າເປັນແຖບສະແດງ ທີ່ໃຊ້ເພື່ອສະແດງສະຖານະໃນການເຮັດວຽກໃນ ນະ ປັດຈຸບັນເທິງໜ້າຈໍ ກໍຄືທີ່ເວົ້າມາເນາະວ່າມັນຢູ່ໃສ ມັນຢູ່ອັນແຖບສະຖານະຕົວລຸ່ມຫັ້ນເນາະ. ມັນຈະບອກວ່າຄຳສັບທີ່ເຮົາພິມໄປ ຂໍ້ຄວາມທີ່ເຮົາພິມໄປ ມັນມີເທົ່າໃດແລ້ວ. ຄືຕົວຢ່າງນີ້ເນາະ ພວກນ້ອງເນາະ ອາຈານອັນນ່າ ພິມຕົວນີ້ນີ້ ນີ້ ພິມອັນນີ້ນີ້ ມັນກໍມີຫຼາຍເລີຍເນາະ. ຢູ່ນີ້ນີ້ມັນຈະເຫັນວ່າ ອັນນ່າ ຄຳສັບທີ່ອາຈານພິມຢູ່ນີ້ນີ້ເນາະ ຢູ່ໃນສ່ວນນີ້ມັນມີເກົ້າຕົວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຕົວ H ມັນມີຫຼາຍ ແຕ່ມັນນັບຕົວດຽວ ມີຕົວ E ຕົວ G W Q G ໃຫຍ່ R F G ນ້ອຍເນາະ ຕົວ J ຕົວ H G ຕົວ H ຕົວໃດທີ່ມັນຊ້ຳກັນຈະນັບເທື່ອດຽວ. ແລ້ວກໍມັນຈະສະແດງໃຫ້ເຮົາເຫັນວ່າກຳລັງຢູ່ໃນ ພິມຢູ່ໜ້າທີໜຶ່ງ. ຖ້າເຮົາມີເອກະສານພິມໄປ ພິມໄປ ເອັນເຕີໄປປຶບ ໄປໜ້າທີສອງ ມັນກໍລາຍງານຢູ່ນີ້ເປັນເພຈທີສອງເນາະ ໜ້າທີສອງແລ້ວ ມັນຈະບອກໃຫ້ເຮົາຢູ່ນີ້ເນາະ. ຕົວນີ້ເຂົາເອີ້ນວ່າເປັນການສະແດງສະຖານະໃນການເຮັດວຽກປັດຈຸບັນເທິງໜ້າຈໍ ກໍບໍ່ຫຼາຍປານໃດ. ສ່ວນທີແປດ ບາດນີ້ເນາະ ສ່ວນທີແປດ ສະແດງຮູບແບບການເບິ່ງເອກະສານໃນລັກສະນະຕ່າງໆ ຢູ່ນີ້ສ່ວນທີແປດເນາະ. ເຊິ່ງວ່າສ່ວນທີແປດນີ້ແມ່ນສ່ວນນີ້ ສ່ວນທີແປດນະ ຢູ່ບ່ອນນີ້ເນາະ ພວກນ້ອງເນາະ ບ່ອນສີຂຽວນີ້ ເປັນການສະແດງເຖິງຮູບແບບຂອງເອກະສານ ບອກຊັ້ນເນາະ. ມັນບອກວ່າພາກສ່ວນນີ້ໃຊ້ເພື່ອສະແດງຮູບແບບການເບິ່ງເອກະສານໃນລັກສະນະຕ່າງໆ ເຊັ່ນ ຮູບແບບການອ່ານ, ຮູບແບບເຄົ້າໂຄງເໝືອນພິມເນາະ ຫຼືວ່າຮູບແບບເຄົ້າໂຄງເວັບ ຫຼືວ່າອື່ນໆເນາະ. ເວລາເຮົາຄລິກໃສ່ມັນຈະເຫັນຮູບແບບ ມັນຈະມີການແຕກຕ່າງໜ້ອຍໜຶ່ງ ບ່ອນນີ້ນະ ມີຄວາມແຕກຕ່າງໜ້ອຍໜຶ່ງເນາະ. ໂອເຄ ມັນກໍຈະເປັນລັກສະນະນີ້ ໝາຍຄວາມວ່າພວກນ້ອງຈະບໍ່ເຫັນທາງເທິງເນາະ. ສ່ປຸ່ມນີ້. ຖ້າຄລິກໃສ່ປຸ່ມນີ້ເນາະ ມັນກໍຈະກັບມາເປັນຕົວເກົ່າ ຈະເຫັນໂຊໃຫ້ເຮົາເຫັນອັນນີ້ຫຼາຍໆອັນ ໄອຄອນຕ່າງໆ ມັນຕ່າງກັນເດ້ເນາະ. ຫຼືວ່າຄລິກໃສ່ຕົວນີ້ ມັນກໍຈະເປັນເວັບເລເອົາເນາະ. ລອງຄລິກໃສ່ເບິ່ງ ມັນຈະມີຫຍັງເກີດຂຶ້ນນີ້. ມັນຈະເປັນກວ້າງອອກ ເຫັນບໍ່ພວກນ້ອງ? ຈາກນີ້ມັນກວ້າງອອກ ໜ້າຈໍນີ້ນະ ກວ້າງອອກເນາະ. ມີສາມປຸ່ມນີ້. ສະນັ້ນເຮົາປົກກະຕິມັນຈະໃຊ້ຕົວນີ້ Print Layout ນີ້ເນາະ. ມັນມີ Print Layout ນີ້ ອາຈານຄລິກໃສ່ ມັນຈະມີພາສາອັງກິດຂຶ້ນມານີ້ ແລ້ວກໍມີ Web Layout ແລ້ວກໍມີ Read Layout ນີ້ມັນອ່ານ ອ່ານນີ້ເຮົາຄລິກປັບ ມັນຈະເຕັມຈໍໃຫ້ເຮົາ ໂດຍທີ່ວ່າບໍ່ເຫັນອັນນ່າ ຄຳສັ່ງຢູ່ເທິງນີ້ ຈະເຫັນເລີຍ ລັກສະນະຂໍ້ຄວາມຢູ່ໃນເອກະສານນີ້ກວ້າງ ແລ້ວກໍເອີ້ນວ່າ ອັນນັ້ນມັນຈະເອີ້ນວ່າຄົບຖ້ວນວ່າຊັ້ນຊະເນາະ. ບາດນີ້ນີ້ ມັນກວ້າງອອກໄປຕົວນີ້ເນາະ. ຖ້າເຮົາຄລິກໃສ່ບ່ອນ Print Layout ປຶບ ມັນກໍຈະແຄບເຂົ້າ ນີ້ແຄບເຂົ້ານະ ເພາະມັນເຫັນອັນນີ້ພ້ອມ. ຖ້າເຮົາຄລິກໃສ່ບ່ອນ Web Layout ນີ້ ມັນຈະຂະຫຍາຍໄປຕາມລົງນອນນີ້ກວ້າງອອກອີກເນາະ ກວ້າງອອກອີກ. ນີ້ເປັນ Web Layout ອັນນີ້ມັນຢູ່ໃນແຖບສ່ວນທີ 8 ເນາະ ສ່ວນທີ 8. ບາດນີ້ສ່ວນທີ 9 ຫັ້ນກໍແມ່ນການຂະຫຍາຍ ຫຼືວ່າຫຍໍ້ເນາະ. ອາຈານໄດ້ອະທິບາຍໄປແລ້ວວ່າແມ່ນສ່ວນນີ້ ແມ່ນສ່ວນນີ້. ຖ້ານັກສຶກສາຍັງອັນນ່າເຫັນແຈ້ງ ອາຈານຂະຫຍາຍຮອດ 180 ມັນກໍຕົວໜັງສືກໍໃຫຍ່ຂຶ້ນມາ ແລ້ວກໍຄ່ອນຂ້າງເຫັນວ່າ ໂອ້ ຖ້າເຮົາພິມເນາະ ພິມຕິດກັນອັນນີ້ ບາງເທື່ອໂອກາດທີ່ວ່າເຫັນຕົວມັນອັນນ່າ ມັນຜິດພາດຫັ້ນນະ ກໍຈະເຫັນ. ແຕ່ວ່າຖ້າເຮົາຂະຫຍາຍໃຫຍ່ ມັນກໍເຫັນແຈ້ງ ເຫັນຕົວໃຫຍ່ເນາະ. ຄັນເຮົາໄປເອົານ້ອຍໆ ແບບນີ້ນະ ສົມມຸດເນາະ ເອົາແຕ່ 100 ດຽວນີ້ ໂອ້ ຜູ້ສາຍຕາບໍ່ດີຍັງເບິ່ງຍາກແລ້ວເດ້ ແມ່ນບໍ່? ຄືອາຈານນີ້ເບິ່ງບໍ່ໄດ້ແລ້ວ 100 ນີ້ ນ້ອຍໆນີ້ເນາະ ສາຍຕາບໍ່ດີແລ້ວ ຈຳເປັນຕ້ອງໄດ້ຂະຫຍາຍ. ປົກກະຕິມາດຕະຖານຂອງອາຈານແມ່ນໃຊ້ຢູ່ປະມານ 150 ແຕ່ບາງຄົນນີ້ເນາະ ບາງຄົນນີ້ຢາກໃຫ້ມັນເບິ່ງສະໃຈ ຂະຫຍາຍຈົນຮອດເຕັມຈໍ ແບບນີ້ກໍໄດ້ເນາະ ເຕັມຈໍ ມັນກໍບໍ່ອອກຈາກຂອບເຂດຂອງອັນ A4 ດອກ ພຽງແຕ່ວ່າມັນໜ້າຈໍພື້ນທີ່ສ້າງເອກະສານຂອງເຮົານີ້ມັນໃຫຍ່ຂຶ້ນມາ ແລ້ວເຫັນວ່າ ໂອ້ ເວລາພິມແລ້ວມັນອາດຈະຜິດພາດ ເຮົາກໍສາມາດແກ້ໄຂສະຖານະການໄດ້ທັນເວລາ. ໃຜກໍຈະພິມໄປໝົດໜ້າໜຶ່ງສອງໜ້າແລ້ວເນາະ ໜ້າໜຶ່ງສອງໜ້າແລ້ວຈຶ່ງມາກວດເບິ່ງເອກະສານນະ ເນາະ ການໃຊ້ມັນກໍຕ່າງກັນ. ເຂົ້າໃຈເນາະພວກນ້ອງເນາະ? ໂດຍ. ໂອເຄ ເປັນຈັ່ງໃດ? ອັນນັ້ນ ລາຍລະອຽດທີ່ອາຈານເວົ້າມາຮອດສ່ວນທີ 9 ເນາະ ກໍຖືວ່ານັກສຶກສາຮັບຮູ້ ແລະ ເຂົ້າໃຈສະຫວ່າງຂຶ້ນເລີຍເນາະ ບັດນີ້ເນາະ. ທີ່ຜ່ານມາເຮົາເຄີຍເຫັນ ເຄີຍຮຽນມາເນາະ ການໃຊ້ຄອມພິວເຕີ ໂນ້ດບຸກ ຫຼືວ່າຕັ້ງໂຕະ ກໍເຂົ້າໄປໃຊ້ຢູ່ ແຕ່ວ່າເລິກໆແທ້ໝາຍເຖິງຫຍັງນີ້ຍັງບໍ່ທັນໄດ້ເລິກເຊິ່ງແມ່ນບໍ່? ຫຼືວ່າໄດ້ຮຽນເລິກບໍ່ຕອນຮຽນ ມ.ປາຍ? ບໍ່ປານ ຫຼືວ່າບາງຄົນບໍ່ໄດ້ຮຽນເລີຍ ໄດ້ຮຽນແຕ່ວ່າຍັງບໍ່ເຈາະເຊິ່ງ ຮຽນໄດ້ ບໍ່ຫຼາຍປານໃດ ໄດ້ຮຽນແຕ່ທິດສະດີຫຼາຍ ຮຽນຢູ່ ແຕ່ວ່າການອະທິບາຍລົງເລິກຫັ້ນຈະບໍ່ຫຼາຍປານໃດແມ່ນບໍ່? ແມ່ນໆ. ໂອເຄ ປວຊ ຈະລົງເລິກຫຼາຍກວ່າ. ແມ່ນແຫຼະ ຕ່າງກັນເນາະ ຕ່າງກັນບໍ່? ຮຽນນຳອາຈານຢູ່ ມ.ປາຍ ກັບອາຈານ ມຊ ຕ່າງກັນ? ຕ່າງກັນຫຼາຍ. ຕ່າງຫຼາຍເລີຍ. ໂອເຄ ຕ່າງກັນລິບລີເລີຍ. ດີແລ້ວ ນັກສຶກສາທີ່ວ່າໄດ້ ເອີ້ນວ່າມີຄວາມຕັ້ງອົກຕັ້ງໃຈເນາະ ຊົມເຊີຍເດີພວກນ້ອງເດີ. ນີ້ແຫຼະຈຶ່ງເອີ້ນວ່າເປັນນັກສຶກສາຄະນິດສາດແທ້ໆເນາະ ນັກສຶກສາຄະນິດສາດແທ້ໆ. ຄະນິດສາດນີ້ ແຕ່ກີ້ກໍມີແຕ່ຄະນິດສາດສົດ ຕໍ່ມາກໍມີສະຖິຕິ ຕໍ່ມາຈະມີຄະນິດສາດສຳລັບບໍລິຫານທຸລະກິດມາ ສາມສາຂາແລ້ວເນາະ. ເວລາຍັງຫຼາຍບໍ່? ອາຈານເບິ່ງຢູ່ນີ້ມັນໃກ້ຊິໝົດແລ້ວເນາະ ພວກນ້ອງເນາະ ເວລານີ້ກໍໄດ້ ຍັງປະມານ 20 ນາທີ. ໂອ້ ກຳລັງໃກ້ຊິໝົດແລ້ວ ໃກ້ຊິໝົດເວລາລະ. ມື້ນີ້ນີ້ອາຈານຂໍເອົາຮອດນີ້ກ່ອນໄດ້ບໍ່? ຮອດເກົ້າ ອະທິບາຍຮອດເກົ້າສ່ວນປະກອບນີ້ເນາະ. ໂດຍອາຈານ. ຢ້ານພວກນ້ອງອາດຈະເມື່ອຍ ມື້ນີ້ອາຈານກໍແຕ່ເຊົ້າພຸ້ນມາເດ້ ມື້ນີ້ອາຈານສອນ ແຕ່ມື້ໜ້າອາຈານຈະມາເວົ້າຂໍ້ນີ້ໄປເດີ ຈື່ຊ່ອຍອາຈານນີ້ເນາະ. ແລ້ວເອກະສານນີ້ອາຈານຊິຄອນເວີດເປັນ PDF ແລ້ວຈະສົ່ງລົງກຸ່ມໃຫ້ເນາະ ໃຫ້ນັກສຶກສາໄດ້ອ່ານ ໄດ້ມີຂໍ້ມູນເບິ່ງໄປພ້ອມກັນ. ໂດຍ. ເຫັນບໍ່? 5 ໂມງອາຈານກໍມີສອນ. ມື້ນີ້ ງກໍຮ້ອງເພງໃຫ້ຟັງກ່ອນຫວາ ເວລາຍັງໄດ້ຢູ່. ຮະ? ຜູ້ໃດຮ້ອງເພງເກັ່ງກໍຮ້ອງເພງໃຫ້ຟັງກ່ອນຫວາ ເວລາຍັງໄດ້. ຮ້ອງເພງຫວາ? ໃຫ້ອາຈານຮ້ອງເພງໃຫ້ຟັງບໍ່? ຜ່ອນຄາຍ. ນັກສຶກສາເດ້ ສະແດງຄວາມສາມາດເດ້.